ສະບາຍດີ ມື້ນີ້ວັນທີ 17 ເດືອນ 6 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່ເນາະ, ແຕ່ວ່າດຽວນີ້ມັນກາຍເປັນການປະຕິບັດການພິເສດຢູ່ອິດສະຣາແອນຂອງອີຣານເນາະ, ຖືວ່າມັນເລີ່ມເນາະ ເລີ່ມຂະຫຍາຍອອກໄປທົ່ວທຸກມຸມໂລກເນາະ. ຫຼາຍເຂດທີ່ອາເມລິກາພະຍາຍາມເຮັດແນວໃດ ສ້າງໃຫ້ເກີດຄວາມວຸ່ນວາຍ ຄວາມຂັດແຍ່ງຫຍັງຕ່າງໆເກີດຂຶ້ນ, ແຕ່ມັນບໍ່ເກີດບາງບ່ອນເນາະ, ແຕ່ບ່ອນເກີດມັນກໍເກີດແຫຼະບາດນີ້. ເພາະວ່າຫຍັງ? ການປະຕິບັດການພິເສດຄັ້ງນີ້ຄືການຢາກຈະລົ້ມລ້າງລະບອບການປົກຄອງໂລກ, ບໍ່ແມ່ນລະບອບການປົກຄອງອັນອື່ນໃດ, ລະບົບການປົກຄອງໂລກຂອງພວກຈັກກະພັດນິຍົມເນາະ. ເພາະວ່າເຂົາເອົາຄຳວ່າປະຊາທິປະໄຕກັບສິດທິມະນຸດນີ້ເຂົ້າມາຢູ່ໃນການປົກຄອງຂອງເຂົາເຈົ້າ ໂດຍການຮຸບເອົາທະນາຄານ, ໂດຍການຮຸບເອົາດ້ານເສດຖະກິດ, ໂດຍການຮຸບເອົາດ້ານການທະຫານ, ທຸກຢ່າງມາໄວ້ໃນອຸ້ງມືຂອງຕົນເອງ ແລ້ວປະກາດວ່າອັນນັ້ນຄືປະຊາທິປະໄຕເນາະ. ຊຶ່ງໃຜບໍ່ປະຕິບັດຕາມ ແມ່ນການຂ້າລ້າງເຜົ່າພັນ, ຂ້າລ້າງ ທຳລາຍກ້ຽງນະ, ບໍ່ໃຫ້ເຫຼືອເນາະ. ຢາກໄດ້ປະເທດປາແລັສຕິນ ສົ່ງຄົນອິດສະຣາແອນເຂົ້າໄປເພື່ອຮຸກຮານຂະຫຍາຍດິນແດນ ເຫັນບໍ່? ເກີດຂຶ້ນ ເພາະວ່າເບື້ອງຕົ້ນໃນກ່ອນທຳອິດທີ່ຈະເກີດຂຶ້ນທັງໝົດແມ່ນອັງກິດ, ແນວຄິດຂອງອັງກິດນັ້ນແຫຼະ ແຜ່ກະຈາຍໄປທົ່ວໂລກ. ຫຼັງຈາກຍຶດອາເມລິກາໄດ້, ຍຶດອົດສະຕຣາລີໄດ້ເນາະ, ໄປເບິ່ງປະຫວັດສາດຄືນໂລດ. ເພາະວ່າອົດສະຕຣາລີແມ່ນໃຜ? ຊົນເຜົ່າພື້ນເມືອງຢູ່ຫັ້ນບໍ່ມີແລ້ວ. ອັງກິດໄປຢູ່ຫັ້ນ, ສົ່ງນັກໂທດໄປຢູ່ຫັ້ນ, ສົ່ງພວກທະຫານ ພວກອີ່ຫຍັງຕ່າງໆທີ່ໄປຢູ່ຫັ້ນ ໃຫ້ໄປສ້າງໄປສາ ເກີດແມ່ແຜ່ລູກອອກມາ, ຊຶ່ງພວກນັ້ນແມ່ນລູກຂອງນັກໂທດທັງມວນດຽວນີ້ ຢູ່ໃນອັນນັ້ນແຫຼະເນາະ, ຄັນຊິເວົ້ານັກໂທດຂອງອັງກິດ. ສະນັ້ນແຜນໂຕນັ້ນຫັ້ນມັນລ້າສະໄໝໄປແລ້ວໃນເມື່ອກ່ອນເນາະ, ຍຶດອາເມລິກາໄດ້, ຍຶດອົດສະຕຣາລີໄດ້ ເອົາເປັນຂອງຕົວເອງ. ບາດນີ້ມາຄິດແຜນໃຫຍ່ຢາກຍຶດຣັດເຊຍເນາະ, ເພາະວ່າສິ່ງທີ່ເຂົາໄປຢູ່ບ່ອນຜ່ານມາຫັ້ນນະ ເຂົາກອບໂກຍເອົາທຸກສິ່ງທຸກຢ່າງໝົດແລ້ວເນາະ, ຍັງແຕ່ດິນແດນຣັດເຊຍ ກັບສ່ວນໜຶ່ງທີ່ມັນຢູ່ໄກ ຢູ່ອາເມລິກາໃຕ້ເນາະ ກັບຢູ່ອາຟຣິກາ. ອາຟຣິກາຮູ້ວ່າເຂົາໄປນານແລ້ວ ນານແລ້ວ, ແຕ່ມັນເຂົ້າກັນບໍ່ທັນໄດ້ ຍ້ອນວ່າຢູ່ຫັ້ນແມ່ນຄົນຜິວດຳເນາະ, ຊຶ່ງມັນຈະແຕກຕ່າງຈາກຊາວອົດສະຕຣາລີ, ຊາວອາເມລິກາ, ຄົນພື້ນເມືອງ ມັນເປັນຜິວຂາວຜິວເຫຼືອງເນາະ, ຊຶ່ງມັນເຂົ້າກັນໄດ້ງ່າຍ, ແຕ່ວ່າຢູ່ຫັ້ນມັນສີດຳ ກໍເລີຍເຂົ້າກັນຍາກເນາະ. ຄັນເຂົ້າກັນຍາກ ມັນເກີດມີການຈຳແນກເຊື້ອຊາດຜິວພັນຂຶ້ນເນາະ, ສ້າງຄວາມຂັດແຍ່ງຂຶ້ນ. ເອົາຄົນຕົວເອງໄປປົກຄອງ, ພັດໄປບັງຄັບບີບບີ້ສີໄຟພວກຄົນຜິວດຳ, ເກີດການຕໍ່ສູ້, ເກີດການປະທະເນາະ. ໃນທີ່ສຸດເລື່ອງທຸກເລື່ອງດັ່ງກ່າວນີ້ ມັນໂຍງມາຢູ່ໃນປະຕິບັດການພິເສດຂອງຣັດເຊຍຢູ່ໃນອຸກຣາຍນາ, ເພາະວ່າອັງກິດຕົວການຄືຢາກເອົາອຸກຣາຍນານີ້ນະ ໃຫ້ມັນເຫຼືອຄົນສຸດທ້າຍ, ຊຶ່ງເຂົາກໍເຮັດໄດ້ເນາະ. ແຕ່ກໍຍັງມີສ່ວນໜຶ່ງທີ່ເຄີຍຢູ່ໃນອະດີດສະຫະພາບໂຊວຽດທີ່ອອກມາຢູ່ໃນນັ້ນ ເຂົາກໍບໍ່ມັກຄືກັນເນາະ, ແຕ່ເຂົາເວົ້າຫຍັງບໍ່ໄດ້ ເພາະວ່າອຳນາດທຸກຢ່າງມັນບໍ່ມີປະຊາທິປະໄຕ, ມັນມີແຕ່ອຳນາດຜະເດັດການຂອງອັງກິດກັບອາເມລິກາທີ່ເອົາເຂົ້າມາໄວ້ຢູ່ໃນອຸກຣາຍນາ. ຜູ້ໃດບໍ່ຟັງຄວາມຖືກໂຄ່ນລົ້ມ, ຜູ້ໃດບໍ່ຟັງຄວາມຖືກປາບເນາະ. ສະນັ້ນຣັດເຊຍຈຶ່ງເລັງເຫັນວ່າ ຖ້າຄົນຂອງຂ້ອຍຢູ່ຫັ້ນ, ຄົນຣັດເຊຍ ຫາກຖືກລະເມີດທາງດ້ານສິດທິມະນຸດ, ລະເມີດທາງດ້ານສິດປະຊາທິປະໄຕ, ຣັດເຊຍເຕືອນມາແລ້ວ, ເຕືອນມາອີກ, ເຕືອນມາ, ເຕືອນມາ, ແຕ່ບໍ່ມີໃຜຟັງ. ເພາະເຂົາວ່າເຂົາຍິ່ງໃຫຍ່, ເຂົາກຳໝົດທຸກທະນາຄານໃນທົ່ວໂລກນີ້ເນາະ, ບັນດາປະເທດນ້ອຍໆທັງຫຼາຍກໍພາກັນໄປເປັນຂີ້ຂ້າເຂົາໝົດແຫຼະ. ສະນັ້ນຣັດເຊຍຈຶ່ງບອກວ່າ ເຖິງແນວໃດກໍຕາມ ພວກເຮົາຈະເຮັດໃຫ້ມັນເຖິງທີ່ສຸດ. ມຶງຢາກເຈລະຈາ, ມຶງຍັງມີນັກສືບຢູ່, ມຶງຍັງປັ່ນປ່ວນຢູ່, ກໍຖືວ່າບໍ່ມີການເຈລະຈາເນາະ, ເອົາໃຫ້ເຖິງທີ່ສຸດ. ສະນັ້ນຈີນກັບຣັດເຊຍນີ້ ທີ່ເຄີຍຖືກກົດຂີ່ຂູດຮີດມານານ, ຈີນຄືກັນເນາະ, ຖືກອັງກິດນີ້ປົກຄອງມາຈັກກີ່ປີ. ເຂົາປົກຄອງຄົນຫຼາຍ, ເຂົາປົກຄອງບໍ່ໄດ້, ເຂົາໃຫ້ທຳລາຍບັນດາການຈັດຕັ້ງຕ່າງໆ, ຊຶ່ງເຂົາກໍເອີ້ນວ່າເປັນລະບອບທີ່ລ້າຫຼັງ, ສັກດິນາລ້າຫຼັງ. ສະນັ້ນເຂົາກໍເອົາອັນໃໝ່ເຂົ້າໄປເປົ່າໃສ່ຫົວຄົນຈີນນັ້ນ. ຜູ້ໃດບໍ່ຟັງຄວາມຜູ້ໃດຫຍັງ ເຂົາກໍເອົາຢາຝິ່ນ ເອົາຫຍັງເຂົ້າໄປໃຫ້, ເອີ້ນວ່າພວກສານເສບຕິດ ໃຫ້ຄົນມຶນເມົາ ໃຫ້ສັງຄົມນີ້ວຸ່ນວາຍເນາະ. ໃນທີ່ສຸດແຫຼະ ມັນກໍຊອກເອົາໃຫ້ຜະລິດຢາເສບຕິດພາຍໃນຫັ້ນ ເພື່ອແລກປ່ຽນເອົາຊັບພະຍາກອນທີ່ມີຄ່າທີ່ສຸດຂອງຈີນ ເອົາໄປໄວ້ຢູ່ອັງກິດ. 300-400 ປີທີ່ເຂົາປົກຄອງຫັ້ນນະ ບໍ່ມີຫຍັງດີສຳລັບຈີນ. ສະນັ້ນ ຈີນຈຶ່ງຮູ້ວ່າ ອັນນັ້ນຄືປະຫວັດສາດອັນໂຫດຮ້າຍທີ່ລະບອບຕາເວັນຕົກຄຸ້ມຄອງມາ, ປົກຄອງມາ, ມັນບໍ່ໄດ້ສ້າງໄດ້ສາຫຍັງເບິດໃຫ້, ແຕ່ມັນມາຂົນເອົາຊັບພະຍາກອນໜີໄປຮັບໃຊ້ມັນ, ແລ້ວມັນກໍອ້າງວ່າມັນເປັນເຈົ້າ. ຊຶ່ງຜູ້ຕໍ່ຕ້ານອັນນີ້ມາແມ່ນຜູ້ທຳອິດແມ່ນໃຜ? ກໍຄືເລນິນ ຕໍ່ມາກໍສະຕາລິນ. ຊຶ່ງສະຕາລິນນີ້ແຫຼະເຮັດໃຫ້ລະບົບຂອງເຂົາສັ່ນຄອນທີ່ສຸດໃນໂລກ. ເພາະວ່າຫຍັງ? ເມື່ອກ່ອນນີ້ 1939 ຣັດເຊຍກໍເຄີຍເອົາໂດລານີ້ມາເປັນ ເອີ້ນວ່າສິ່ງທີ່ຄ້ຳປະກັນສຳລັບການຄ້າຂາຍໃນທົ່ວໂລກ. ແຕ່ຕົກມາຮອດສົງຄາມໂລກຄັ້ງທີສອງ ເຂົ້າໃຈແລ້ວວ່າອັນນັ້ນຄື ຄັນເຮົາເຮັດຕາມເຂົາບໍ່ໄດ້ ເຂົາຈະເຮັດໃຫ້ເຮົາແບບໝຸ່ນທະລາຍເລີຍ. ສະນັ້ນມັນຈຶ່ງເກີດສົງຄາມໂລກຄັ້ງທີສອງຂຶ້ນ ຍ້ອນຣັດເຊຍຫັນຢາກເອົາເງິນຣູເບິນໄປຜູກພັນກັບຄຳ ຊຶ່ງບໍ່ໄດ້ໃຊ້ໂດລາເນາະ. ອັນນີ້ແຫຼະເຮັດໃຫ້ຕາເວັນຕົກເຈັບໃຈທີ່ສຸດ. ອັງກິດກັບເງິນອາເມລິກາເຂົາຮ່ວມຕົວກັນ ບໍ່ຕ້ອງເອົາຄຳມາເວົ້າ ເອົາເຈ້ຍນີ້ແຫຼະ ເອົາຕົ້ນໄມ້ນີ້ແຫຼະ ມີຄ່າກວ່າອັນອື່ນເບິດ. ຄັນເອົາຄຳມັນຍັງຫາຍາກ ເຂົາວ່າ ມັນຕົວຄ້ຳປະກັນບໍ່ໄດ້. ສະນັ້ນ ໂລກນີ້ໃຜບໍ່ໃຊ້ເງິນສະກຸນໂດລາໄປຄ້ຳປະກັນ ຖືວ່າຜູ້ນັ້ນຢູ່ນຳບໍ່ໄດ້. ມັນຈຶ່ງເກີດປະຕິບັດການພິເສດນີ້ຂຶ້ນມາ. ສະນັ້ນ ຍຸກນັ້ນຫັ້ນນະ ສະໄໝສະຫະພາບໂຊວຽດ ແນ່ນອນເນາະ ຄວາມເຂົ້າໃຈ ການສຶກສາ ອີ່ຫຍັງຕ່າງໆຂອງຄົນນີ້ ມັນຍັງບໍ່ທັນຫຼາຍ ບົດຮຽນກໍບໍ່ທັນສູງເນາະ. ສະນັ້ນ ຄົນຈຶ່ງເຫັນຄວາມແຕກຕ່າງລະຫວ່າງຜູ້ທີ່ເຂົາໃຊ້ສອຍແບບບໍ່ປະຢັດ ເອີ້ນວ່າເສດຖີ ແລ້ວທຸກຄົນກໍປະກາດວ່າມີປະຊາທິປະໄຕ ມີສິດທິມະນຸດ ຄົນກໍເຮກັນໄປເນາະ. ໃຜກໍບໍ່ຢາກຢູ່ດອກ ໃຜກໍບໍ່ຢາກສ້າງດອກເນາະ ເພາະວ່າຄົນມັນຂີ້ຄ້ານ. ຄັນຢູ່ສ້າງຢູ່ສາຫັ້ນນະ ມັນກໍມີຄືກັນ ຕ່າງແຕ່ວ່າຊິໃຫ້ມີຄືເຂົາມັນບໍ່ມີ. ມີຢູ່ມີກິນ ມີເຂົ້າຢູ່ເລົ້າ ມີປູມີປາຢູ່ໜອງເນາະ ມີທຸກສິ່ງ ມີສັບພະສິ່ງທຸກຢ່າງຢູ່ໃນອັນເຮືອນຊານບ້ານຊ່ອງໂຕເອງ ແຕ່ຄົນພັດໄປປະເອີບປະເອີເນາະ ນຳສິ່ງທີ່ເຂົາວ່າປະຊາທິປະໄຕກັບສິດທິມະນຸດ ພາກັນເຮໄປ. ເຂົາໃຫ້ໄປບໍ່? ໃຫ້ໄປ ເພາະວ່າການຍ້າຍຄົນອອກຈາກປະເທດໃດໜຶ່ງ ແມ່ນແຮງງານ ຜູ້ທີ່ໄປສ່ວນຫຼາຍແມ່ນຊາວໜຸ່ມ ແຮງງານຕົ້ນຕໍໃນການຜະລິດ. ຖ້າແຮງງານຊາວໜຸ່ມຫາກຍ້າຍອອກຈາກປະເທດນັ້ນ ກໍຖືວ່າປະເທດນັ້ນຂາດແຮງງານ. ຄັນຂາດແຮງງານເຮັດແນວໃດ? ເຂົາກໍສວຍໂອກາດຊອກຫາຄົນງານທີ່ມີແຮງງານຖືກກວ່າ ສົ່ງເຂົ້າໄປ ກໍ່ກວນເຈົ້າ ປັ່ນປ່ວນເຈົ້າ. ແມ່ນຢູ່ເຂົາມາອອກແຮງງານ ແມ່ນຢູ່ວ່າມີລະບຽບກົດໝາຍ ແຕ່ແນວໃດເຂົາປ່ວນ ມັນກໍໜັກກວ່າຄົນພາຍໃນປ່ວນເນາະ. ເພາະການປ່ວນຂອງເຂົານີ້ ເຂົາມີອັນເບິ່ງ ໂຕນີ້ເຈົ້າເຮັດຜິດມາດຕະການນັ້ນຂອງສາກົນ ມັນເອົາສາກົນມາເວົ້າ. ນີ້ແຫຼະມາດຕະຖານສາກົນທີ່ເຂົາເວົ້າຫັ້ນນະ ມັນເອົາໄປທຳລາຍປະເທດອື່ນ ມັນບໍ່ແມ່ນເອົາໄປສ້າງໄປສາ. ກົດໝາຍຄືກັນ ຂຽນໄວ້ຊັດເຈນ. ປະເທດອື່ນນີ້ ຢາເສບຕິດນີ້ຕ້ອງຫ້າມທີ່ສຸດ ແຕ່ສຳລັບອາເມລິກາເປີດເຜີຍທີ່ສຸດ ເສລີອີກ. ແລ້ວມັນກໍອ້າງວ່າອັນນີ້ເພື່ອສຸຂະພາບ ອັນນັ້ນເພື່ອອັນນັ້ນ ເພື່ອອັນນີ້ ເຮັດທົດລອງນະ. ທີ່ຈິງມັນເປັນຜົນວິໄຈຂອງເຂົາ ເພື່ອເອົາໂຕນັ້ນຫັ້ນແຫຼະ ວ່າຄົນເຂົາມັນເປັນແນວໃດ ແລ້ວເອົາໄປທຳລາຍໂລກຕໍ່. ນີ້ ສະນັ້ນການປະຕິບັດການພິເສດຂອງຣັດເຊຍເຮັດໃຫ້ເຫັນແລ້ວ ຣັດເຊຍເລີ່ມມີມິດເພີ່ມຂຶ້ນຫຼາຍກວ່າແຕ່ເກົ່າອີກເນາະ. ຊຶ່ງຄົນຣັດເຊຍເອງດຽວນີ້ກໍເວົ້າວ່າ ປະທານາທິບໍດີປູຕິນແມ່ນທ້ອນໂຮມເອົາໂຊວຽດຄືນມາເຂັ້ມແຂງກວ່າເກົ່າເນາະ. ເພາະວ່າຫຍັງ? ເພາະວ່າເຈົ້າຢາກຢູ່ນຳຂ້ອຍ ເຈົ້າກໍຢູ່, ເຈົ້າຢາກຂ້ານຳຂ້ອຍກໍຂ້າ. ຊາຍແດນຕິດກັນຢູ່ນີ້ ເຄີຍຢູ່ເປັນປະເທດດຽວກັນນີ້ ເຈົ້າຢາກໄປເຊີນ ບໍ່ໄດ້ຫ່ວງເນາະ. ແລ້ວໃນທີ່ສຸດປະຊາຊົນເຂົາຫັ້ນນະເຫັນ ມາມື້ນີ້ເຂົາເຫັນແລ້ວ ແຖວບານຕິກນີ້ເຫັນແລ້ວ ເຂົາຈົນອອກມາບອກວ່າ ປະທານາທິບໍດີ ຫຼື ການຈັດຕັ້ງທຸກຢ່າງຂອງລັດຖະບານແມ່ນຖືກສ້າງຂຶ້ນມາໂດຍອາເມລິກາເນາະ. ເສບຢາເສບຕິດກໍຍັງບໍ່ຜິດ ແຕ່ວ່າຄັນປະຊາຊົນຫັ້ນນະມີກຣາມດຽວໜຶ່ງກໍຕິດຄຸກ. ແຕ່ເຂົາຫັ້ນນະ ນັກຂ່າວໄປຖ່າຍເອົາຮອດຫ້ອງລ້າຫ້ອງການ ມີເສບຕິດ ມີຫຍັງທັງໝົດ ພາກັນເສບ ພາກັນນັ້ນ ບໍ່ຜິດກົດໝາຍ ເຫັນບໍ່? ແລ້ວປະຊາຊົນເລີ່ມຕາແຈ້ງອອກ ແຈ້ງອອກ ແຈ້ງອອກ ເຫັນທຸກຢ່າງທີ່ເຂົາເຮັດ ແມ່ນເພື່ອຜົນປະໂຫຍດຄອບຄົວ ແລະ ພີ່ນ້ອງ ບໍ່ມີຜູ້ໃດເຮັດເພື່ອປະຊາຊົນຈັກຄົນ. ສະນັ້ນມັນເລີ່ມຂະບວນການຕໍ່ຕ້ານດຽວນີ້ ເລີ່ມ. ສຸດທ້າຍມາໃນສະພາກໍບອກວ່າ ພາສາຣັດເຊຍຫ້າມໃຊ້ເດັດຂາດ, ຫ້າມໃຫ້ມີໂຮງຮຽນ, ຫ້າມໃຫ້ມີອັນການປາກເວົ້າສາທາລະນະ, ທຸກຢ່າງຕ້ອງເປັນພາສາເຈົ້າຂອງປະເທດ. ແຕ່ຂໍໂທດ, ສີ່ສ່ວນຢູ່ໃນປະເທດຫັ້ນນະ, ສາມສ່ວນເວົ້າພາສາຣັດເຊຍ, ອີກສ່ວນດຽວເທົ່ານັ້ນທີ່ເວົ້າພາສາຕົວເອງ. ລ້ວມັນຊິໄປປະກາດໄດ້ບາດນີ້? ເອົ້າ ຄົນອຸຊະເບັກຊິໄປລົມກັບຄົນກາຊັກ ເອົາພາສາຫຍັງເວົ້າ? ເອົາພາສາຣັດເຊຍ. ຄົນກາຊັກຊິໄປລົມກັບລັດເວຍ ເອົາພາສາຫຍັງ? ພາສາຣັດເຊຍ. ເພາະວ່າເມື່ອກ່ອນມັນລົມກັນແນວນັ້ນຢູ່ແລ້ວ ແລ້ວຢູ່ໃນຫົວເຂົາແມ້ແຕ່ນອນຝັນກໍຍັງເປັນພາສາຣັດເຊຍຢູ່ແລ້ວ. ຢູ່ມື້ໜຶ່ງຊິມາບັງຄັບໃຫ້ເຂົາ ເຈົ້າບໍ່ຕ້ອງຝັນເປັນພາສາຣັດເຊຍ ມັນເປັນໄປບໍ່ໄດ້ ເຫັນບໍ່? ສະນັ້ນຊາວບາຕິກເລີ່ມແລ້ວດຽວນີ້ ຫາກໍມາຄິດໄດ້ເນາະ ຫາກໍມາຄິດໄດ້ວ່າຕົນເອງນີ້ຖືກຫຼອກ ຄຳວ່າປະຊາທິປະໄຕກັບສິດທິມະນຸດຖືກຫຼອກ ເພາະວ່ານັ່ງຢູ່ໃນຫັ້ນ ອຳນາດການປົກຄອງທຸກຂັ້ນນັ້ນນະ ມັນບໍ່ມີໃຜເຮັດເພື່ອປະຊາຊົນເລີຍ. ຜູ້ໃດກໍເວົ້າເພື່ອພີ່ນ້ອງປ້ອງປາຍຕົວເອງໝົດ ກຳອັນໃດກິນອັນນັ້ນ. ກຳພະລັງງານກໍຂາຍພະລັງງານໃຫ້ເອກະຊົນ, ກຳປ່າໄມ້ກໍຂາຍປ່າໄມ້ໃຫ້ເອກະຊົນ. ເອົາໄປເອົາມາເບິດປະເທດ ມັນບໍ່ມີອັນຈັກຢ່າງທີ່ເປັນຂອງຊາດຕົວເອງ ຂອງປະຊາຊົນ ເຫັນບໍ່? ໃນທີ່ສຸດປະຊາຊົນຖາມມາ ທ່ານເຮັດອັນນີ້ແມ່ນເພື່ອຫຍັງ? ເອົ້າ ເຮືອນປະທານາທິບໍດີຫຼັງບັກໃຫຍ່ ຫົນທາງ ມັນບໍ່ເວົ້າເລີຍວ່າ 20 ແມັດ 100 ແມັດມັນກໍເຮັດເຂົ້າໄປ, ແຕ່ວ່າເຮືອນປະຊາຊົນຫັ້ນນະ ຂີ້ຕົມຍ່າງເອົາ ລົດກໍຍັງໄປບໍ່ຮອດ. ເຫັນບໍ່? ແລ້ວເຂົາມາເຫັນວ່າເປັນຫຍັງ ສະໄໝສ້າງສັງຄົມນິຍົມນັ້ນ ປະເທດເຂົາຈະເລີນ ເຕັກນິກວິທະຍາສາດຫຍັງເຕັມ, ດຽວນີ້ພັງທະລາຍເບິດແລ້ວ ບໍ່ມີເຫຼືອແລ້ວ. ອຸກຣາຍນາຄືກັນ ເມື່ອກ່ອນນີ້ຈັດຢູ່ອັນດັບໂລກໄດ້ນະ, ບໍ່ແມ່ນແຕ່ສະຫະພາບໂຊວຽດ, ສາທາລະນະລັດສັງຄົມນິຍົມອຸກຣາຍນາ ຈັດຢູ່ໃນອັນດັບຫົກທາງດ້ານເສດຖະກິດຂອງໂລກ. ແຕ່ມາມື້ນີ້ເດ້ ຖືກທຳລາຍເບິດແລ້ວ. ທຳລາຍບໍ່ແມ່ນແຕ່ເສດຖະກິດ, ບໍ່ແມ່ນທຳລາຍແຕ່ດ້ານນັ້ນ, ທຳລາຍຮອດຄົນເນາະ, ຕາຍໄປມື້ລະເທົ່າໃດ. ນີ້ແຫຼະເຂົາຈຶ່ງບອກວ່າ ສູ້ຈົນຮອດອຸກຣາຍນາຄົນສຸດທ້າຍ. ມັນບໍ່ໄດ້ແມ່ນສູ້ເພື່ອຊາດເດ້. ຄັນສູ້ເພື່ອຊາດ ດຽວນີ້ການແລກປ່ຽນນີ້ນະ ຊາກສົບທະຫານ ເວົ້າຊື່ໆແຫຼະ ເບິດເອີຣົບ ເບິດອາເມລິກາ ເບິດອຸກຣາຍນາ ຊອກຊາກສົບຣັດເຊຍໄດ້ແຕ່ 78 ຄົນ. ແຕ່ຣັດເຊຍຍິນຍອມໃຫ້ແລກກັບ 6000 ເກີນນັ້ນກໍຍັງມີຢູ່ ແຕ່ເຂົາບໍ່ຮັບ. ອັນນີ້ເຫັນແລ້ວ ແລ້ວມັນສູ້ເພື່ອໃຜ? ໄປຕາຍເພື່ອໃຜ? ເງິນກໍບໍ່ໄດ້ ຄອບຄົວກໍຊູປ້າຍຊື່ໆ ຊອກຫາຜູ້ທີ່ສູນຫາຍ. ເປັນແນວນັ້ນ ຄຳວ່າຣັດເຊຍຕາຍຫຼາຍຫັ້ນນະ ເປັນຫຍັງຊາກສົບມີແຕ່ 78 ສົບ ຊິເອົາມາແລກປ່ຽນກັບຄົນຫ້າຫົກພັນ? ຊ້ຳບໍ່ພໍ ຣັດເຊຍເອົາເປັນຊ່ວງໃຫ້ ເອົາ ຊຸດນີ້ເອົາ 1200 ໄປກ່ອນ ຫ້າຊຸດນີ້ໃຫ້ໄດ້ ບໍ່ມີແລກປ່ຽນກໍຢ່າມັນ ເອົາໃຫ້ເນາະ ເພື່ອຄວາມມະນຸດສະທຳ ເພື່ອຈິດໃຈຂອງມະນຸດ ທີ່ໄດ້ເຫັນຊາກສົບ ທີ່ໄດ້ເອົາໄປທຳບຸນທຳຫຍັງ. ແຕ່ອາເມລິກາຕາເວັນຕົກບອກ ຢຸດ ກູບໍ່ມີເງິນໃຫ້ມຶງ ກູມີແຕ່ປະຊາທິປະໄຕກັບສິດທິມະນຸດເທົ່ານັ້ນໃຫ້ມຶງ ອັນເລື່ອງເງິນກູບໍ່ມີໃຫ້. ເປັນຕາຫົວບໍ່? ສະນັ້ນແຫຼະ ຜູ້ໃດກໍຕາມທີ່ບໍ່ທັນເຂົ້າໃຈບັນຫາໂຕນີ້ ຈະບໍ່ຮູ້ວ່າຕົນເອງຕົກເປັນທາດຂອງພວກຈັກກະພັດນິຍົມ. ອັນນີ້ຊັດເຈນເລີຍ ຊັດເຈນເລີຍເນາະ. ສະນັ້ນການປະຕິບັດການຕ່າງໆຂອງຣັດເຊຍນີ້ຢູ່ໃນອຸກຣາຍນາ ຣັດເຊຍກໍປາບທຸກມື້ ອັນນີ້ບໍ່ຂໍເວົ້າຊະ ເພາະວ່າຖືກທຳລາຍຢູ່ທຸກມື້ເນາະ ອຸກຣາຍນາ. ອາເມລິກາກໍຖອນໂຕບາດນີ້ ແລ້ວມັນຊິເອົາອາວຸດໃສ? ເອີຣົບປະກາດຢາກເຂົ້າຮ່ວມ ແຕ່ວ່າສົ່ງຫຍັງມາ? ສົ່ງລົດຈິບມາໃຫ້ ເອົາລົດຈິບນີ້ມາສູ້ ພໍດີແຫຼະ ລົດຈິບກັບອັນ ຍບຂ ນີ້ຫຼິ້ນກັນງ່າຍຂະໜາດ. ມຶງຊິເອົາມາ 2000 ຄັນກໍເຊີນເລີຍເນາະ. ການຊ່ວຍເຫຼືອຂອງສະຫະພາບເອີຣົບ ເບິດອາວຸດ ເບິດເຕັກນອກເຕັກນິກ ເບິດອີ່ຫຍັງຕ່າງໆ ມີລົດຈິບເທົ່ານັ້ນ. ບັນດານັກຂ່າວເຫັບໝາທັງຫຼາຍຫັ້ນເບິ່ງເອົາເນາະ ແຕ່ເຂົາກໍປັ່ນຂ່າວເກັ່ງເດ້ເນາະ. ໂອ້ ຂົວກຣຶມຖືກທຳລາຍ ເດີ່ນບິນຖືກທຳລາຍ. ມາຮອດມື້ນີ້ມິດບໍ່? ມິດ. ສ່ຳກະແປ້ນ 48 ແຫຼະ ຕີອັດປາກໄວ້ເລີຍ ບໍ່ປາກຈັກບັກ. ແລ້ວດຽວນີ້ນີ້ນະ ເຂົາຖ້າເນາະ ເພາະວ່າວັນທີ 13 ນີ້ ກ່ອນທີ່ວັນທີ 13 ເດືອນ 6 2025 ນີ້ ອາເມລິກາປະກາດວ່າຈະດຶງອີຣານເຂົ້າມາເຈລະຈາດ້ານປະລະມານູ. ອີຣານປະຕິເສດ. ກູບໍ່ເຈ ເຈກັບມຶງນະ. ເຈເຮັດຫຍັງ? ມຶງຖອນໂຕອອກຈາກອົງການນີ້ແລ້ວ ມຶງຊິມາເຈກັບກູແນວໃດ? ໃນເມື່ອມຶງຖອນໂຕ ກູກໍຖອນໂຕໄດ້ ມັນຊິຜິດຫົວໃຜເນາະ? ໃນກູບໍ່ທັນໄດ້ເຂົ້າເທື່ອນີ້ ສະນັ້ນອາເມລິກາຄຽດແຮງ ໄປຊຶມໃສ່ຫູເນທັນຍາຮູ ໄປຈັດການໂລດ ສູນຂອງມັນຫັ້ນ ເລື່ອງປະລະມານູ. ແຕ່ວ່າຣັດເຊຍບອກໄວ້ແລ້ວ ອີຣານເອີຍ ເຈົ້າໄປສ້າງຂອງປອມໄວ້ຫຼາຍໆໂລດ ເງິນເຈົ້າມີຫັ້ນນະ ເຮັດໂລດ ລະບົບປົກປ້ອງນ່ານຟ້າຫັ້ນກໍສ້າງໄວ້ໂລດ ຈັກ 300-400 ຊຸດພຸ້ນແຫຼະ ສ້າງໄວ້ ປອມ ຂອງແທ້ເອົາໄວ້ຢູ່ພື້ນດິນພຸ້ນ ບໍ່ຟ້າວເອົາມາ. ອີຣານກໍເຮັດ ເຮັດແບບງຽບໆ ສ້າງ ໂອ້ ຄືໂຄງການໃຫຍ່ມະໂຫຖານ. ຮອດມື້ວັນທີ 13 ມາ ອາເມລິກາສັ່ງເລີຍ ເຮັດລະແມ ກູໃຫ້ໂອກາດມຶງ. ເນທັນຍາຮູກໍຈັດການເລີຍເນາະ ໃຊ້ຍົນໄປຖິ້ມ. ອີຣານກໍປ່ອຍໃຫ້ເຂົ້າ ຄືກັບຣັດເຊຍບອກວ່າໄປທຳລາຍເດີ່ນບິນ ອັນດຽວກັນ. ເປັນຫຍັງບໍ່ຍິງຍົນ? ຍິງໄດ້ບໍ່? ຍິງໄດ້ ແຕ່ປ່ອຍມຶງເຂົ້າມາ ເພາະວ່າລະບົບຂອງມຶງຫັ້ນນະ ກູຮູ້ໝົດແລ້ວ ທັງປາຕຣິອອດ ທັງອັນໄອຣອນໂດມຫັ້ນນະ ມັນເຮັດຫຍັງບໍ່ໄດ້. ພວກນີ້ມັນເຮັດໄດ້ພຽງແຕ່ໄລຍະສັ້ນໆເທົ່ານັ້ນ ຫຼິ້ນໄລຍະຍາວ ຫຼື ຫຼິ້ນໄລຍະທີ່ວ່າບໍ່ມີຂອບເຂດ ພວກນີ້ຫຼິ້ນບໍ່ໄດ້. ມັນຊິຍິງໄດ້ຈັກລູກ? ຍິງໄປຍິງມາ ສຸດທ້າຍມາຖືກ ເຂົາເອີ້ນວ່າຕົວລໍ້ ມັນກັບຄືນມາຫາຕົວເອງ ທຳລາຍເຮືອນຊານບ້ານຊ່ອງຕົວເອງ. ສະນັ້ນແຫຼະ ເປີດບັ້ນຮົບວັນທີ 13 ເດືອນ 6 2025 ນີ້ ເປັນຫຍັງເຂົາເລືອກເອົາວັນທີ 13? ເພາະເຂົາຄິດວ່າວັນທີ 13 ແມ່ນເລກຮ້າຍທີ່ສຸດສຳລັບຄົນທີ່ຢູ່ຫັ້ນເນາະ. ສະນັ້ນເຂົາກໍເອົາອັງກິດສັ່ງເນາະ ເພາະອັງກິດບໍ່ມັກແຮງເລກ 13 ອັນນີ້. ສະນັ້ນແຫຼະ ໃນເມື່ອເກີດແນວນັ້ນປັບ ອີຣານທີ່ເຄີຍຜິດຖຽງກັນເນາະ ມັນມີຝ່າຍຄ້ານຝ່າຍຫຍັງຜິດຖຽງ ກາຍເປັນອັນວ່າທັງຝ່າຍຄ້ານ ທັງປະຊາຊົນ ທັງອີ່ຫຍັງຕ່າງໆ ອອກມາເດີນຂະບວນເຕັມນະຄອນຫຼວງ ໃຫ້ລັດຖະບານນີ້ໂຈມຕີອິດສະຣາແອນ. ນີ້ ແທນທີ່ເຂົາຊິຜິດຖຽງກັນໄດ້ ບາດນີ້ເຂົາສາມັກຄີກັນ. ອັນນີ້ ສະນັ້ນລັດຖະບານກໍຮັບປາກທັນທີເລີຍ ຄັນວ່າປະຊາຊົນພ້ອມໃຈເດີນຂະບວນມາປານນີ້ແລ້ວ ພວກເຮົາບໍ່ຈັດການອິດສະຣາແອນນີ້ເປັນໄປບໍ່ໄດ້. ສະນັ້ນພວກເຮົາຕ້ອງຈັດການໃຫ້ມັນຄືກັບອິດສະຣາແອນຈັດການອັນຊາວປາແລັສຕິນ ໃຫ້ມັນເຫັນວ່າຄວາມທຸກມັນເປັນສ່ຳໃດ, ບໍ່ມີເຮືອນຢູ່, ບໍ່ມີອັນຢູ່ອັນກິນ, ບໍ່ມີທີ່ເພິ່ງ, ມັນເປັນແນວໃດ. ສະນັ້ນອີຣານຈັດການໃຫ້ ລູກສອນໄຟ ລູກຫຍັງບໍ່ໄດ້ອຶດ. ບໍ່ແມ່ນເວົ້າວ່າມີຈຳນວນເທົ່ານັ້ນເທົ່ານີ້ ຄືອັນນັກຂ່າວອັນຟາກຫ້ວຍກູນີ້ເນາະ ມັນອອກມາເວົ້າ ມີ 500-600 ລູກ ມີຍົນເທົ່ານັ້ນລຳເທົ່ານີ້ລຳ. ອັນມຶງເຫັນນຳເຂົາຊັ້ນບໍ? ຂະໜາດປະເທດຕົວເອງກໍຍັງໄປສ້າງສັດຕູອ້ອມຂ້າງແລ້ວ. ສຸດທ້າຍມາ ເຂົາຊິລ່ານັກຂ່າວຊ້ຳ ມັນເວົ້າທົ່ວທີບໂພດ ເຮັດໃຫ້ປະເທດອ້ອມຂ້າງຜິດກັນກັບຕົວເອງເນາະ. ນັກຂ່າວນັ້ນແຫຼະ ອັນນັ້ນ ເຂົາເອີ້ນບໍ່ແມ່ນນັກຂ່າວ ອັນນັ້ນນະ ພວກປັ່ນປ່ວນເນາະ ຕົວການແລ້ວຫັ້ນນະ ປັ່ນປ່ວນ ເຮັດໃຫ້ແຕກແຍກກັນ. ແທນທີ່ຊິສ້າງຄວາມສາມັກຄີ ເວົ້າແນວໃດໃຫ້ຄົນຫັ້ນນະຮູ້ຈັກ ໃຫ້ຮູ້ສາມັກຄີ, ຍິ່ງປະເທດອ້ອມຂ້າງ ຍິ່ງປະເທດບ້ານພີ່ເມືອງນ້ອງ ພີ່ນ້ອງແມ່ນຫຍັງ? ແມ່ນສາຍເລືອດດຽວກັນຫັ້ນແຫຼະ ເຂົາຈຶ່ງເອີ້ນພີ່ນ້ອງ. ຄົນສາຍເລືອດດຽວກັນຫັ້ນນະ ເຂົາຈຶ່ງເອີ້ນປະເທດພີ່ປະເທດນ້ອງ. ຄັນຊັ້ນເຂົາກໍບໍ່ເອີ້ນ. ແລ້ວຕົວເອງເພິ່ນຍັງຢາກແຍກອອກວ່າ ກູບໍ່ແມ່ນນ້ອງ ກູບໍ່ແມ່ນອ້າຍ. ມັນເອົາຫຍັງມາຄິດ? ເຫັນບໍ່? ມັນເປັນອັນນັ້ນ. ສະນັ້ນແຫຼະ ພວກນີ້ມັນຖືກສັ່ງສອນໂດຍ CIA ເຮັດແນວໃດກໍຢ່າໃຫ້ເກີດຄວາມແຕກແຍກ. ແຕກໄດ້ເທົ່າໃດຍິ່ງດີ ເພາະວ່າຄວາມວຸ່ນວາຍມັນຈະເກີດຫຼາຍຂຶ້ນ. ຄັນຜູ້ນຳປະເທດຫົວອ່ອນແອໄດ້ໜ້ອຍໜຶ່ງ ກໍແມ່ນໄປນຳກົ້ນກັນເລີຍ. ເອົາປະເທດນີ້ເຂົ້າໄປສູ່ຄວາມຫາຍະນະ. ນີ້ ມັນບໍ່ແມ່ນຫາຍະນະຝ່າຍດຽວດອກ ມັນທັງໝົດຫັ້ນແຫຼະ. ແຕ່ຜູ້ໃດຊິຫາຍະນະໜ້ອຍ ຫາຍະນະຫຼາຍເທົ່ານັ້ນ. ອັນນີ້ ເອົາຕົວຢ່າງ ເວົ້າງ່າຍໆຊະ ຄັນຄືອັນອິດສະຣາແອນເນາະ ເວົ້າວ່າປະເທດຕົວເອງນີ້ຈະເລີນຮຸ່ງເຮືອງ ຮັບເອົາຄົນງານຕ່າງປະເທດນີ້ເຂົ້າໄປ. ດຽວນີ້ບັນຫາມັນເກີດແລ້ວ. ແຮງງານຕ່າງຊາດທີ່ສ້າງສາຢູ່ໃນອິດສະຣາແອນນີ້ຫຼາຍລ້ານ. ໃນເມື່ອອັນນັ້ນ ຄັນອີຣານເຮັດແນວນີ້ ຍິງຕຸ້ມຕາມຕຸ້ມຕາມ ມັນຢູ່ບໍ່ໄດ້ ມັນໜີ ແລ້ວແມ່ນໃຜຊິໄປສ້າງໄປສາໃຫ້ເຂົາ? ຄົນອິດສະຣາແອນມັນບໍ່ຮູ້ເຮັດບໍ່ຮູ້ສ້າງ ມັນນັ່ງຢູ່ນອນກິນ ມັນຈ່າຍເງິນ. ແມ້ແຕ່ທະຫານມັນຍັງບໍ່ຮູ້ເຮັດຫຍັງດຽວນີ້. ຄຳເວົ້າທີ່ວ່າທະຫານເກັ່ງໆໆໆໆ ດຽວນີ້ພາກັນຮ້ອງໄຫ້ ນັ່ງຮ້ອງໄຫ້ຢູ່ດຽວນີ້. ຈັບປືນແລ່ນໄປຫາທຳນຽບປະທານາທິບໍດີ ຊິໄປຂ້າປະທານາທິບໍດີ ຊິໄປຂ້າເນທັນຍາຮູ. ເນາະ ຂ້ານາຍົກລັດຖະມົນຕີ ບໍ່ແມ່ນປະທານາທິບໍດີເນາະ ເຮັດແນວນັ້ນ. ເອົາໄປມາດຽວນີ້ຜິດກັນເອງ. ເອົ້າ ບໍ່ຜິດຈັ່ງໃດ? ເຈົ້າຍິງໄປໃສ່ອີຣານ ອີຣານມັນກໍຍິງໄດ້ ບາດນີ້ບໍ່ຜິດກົດໝາຍໄປໝົດ. ອາເມລິກາຫ້າມໄດ້ບໍ່? ຫ້າມບໍ່ໄດ້. ອີຣານບອກວ່າບໍ່ຕ້ອງມາຫ້າມ ຕອນອິດສະຣາແອນມາຍິງກູ ມຶງບໍ່ໄດ້ຫ້າມ ເຫັນບໍ່? ສະນັ້ນ ອາເມລິກາຂໍຢ່າງດຽວນີ້ ກາບຕີນຄົນອີຣານ ຢ່າໄປທຳລາຍເສດຖະກິດຂອງອາເມລິກາຢູ່ໃນອິດສະຣາແອນ. ນີ້ ອີຣານກໍບອກ ກູບໍ່ໄດ້ຮູ້ ເພາະວ່າກູບໍ່ຮູ້ຫຍັງໝົດວ່າເສດຖະກິດຕົວໃດເປັນຂອງມຶງ. ສະນັ້ນ ກູຍິງໄປຕົວໃດ ຖານສຳຄັນສຳຄັນ ກູຍິງໝົດ. ກະຊວງປ້ອງກັນປະເທດ ກູກໍຊິຍິງ ບ່ອນສູນບັນຊາການມັນ ບ່ອນໃດກໍຢ່າ ສູນບັນຊາການທາງທະຫານ ກູຍິງ ສູນເສດຖະກິດ ກູຍິງ ສູນໄຟຟ້າພະລັງງານ ກູຍິງ. ມຶງຮັບໄດ້ກໍຮັບ ເພາະວ່າມຶງກວນກູເລີຍເດ້ ມຶງຕີກູເລີຍເດ້ ຂຶ້ນມວຍຊົກກັນເລີຍເດ້. ຜູ້ໃດມີໝັດເດັດກໍເອົາມາໂລດແຫຼະ ບາດນີ້ ໄປສົນຫົວມັນຫຍັງເນາະ. ສະນັ້ນ ອີຣານປະກາດເລີຍ ຕາມລ່າເນທັນຍາຮູອີກ. ມັນຊິຢູ່ປະເທດໃດກໍຢ່າ ປະເທດໃດໃຫ້ທີ່ເພິ່ງແກ່ມັນ ປະເທດນັ້ນຕ້ອງຮັບເຄາະ. ລູກຍາວໄປໂລດ. ມີບໍ່ລູກຍາວ? ບໍ່ມີ ຈັ່ງໄດ້ຫາກະເຊັນກັບຣັດເຊຍ. ການຮ່ວມມືຮອບດ້ານ ດ້ານລູກສອນໄຟຍຸດທະສາດ. ຟັງເອົາເທົ່ານັ້ນແຫຼະໄປ. ແລ້ວມັນຊິໄປຢ້ານຫຍັງບາດນີ້? ມຶງຢາກໄດ້ຈັກພັນກິໂລແມັດ? ກູບໍ່ມີ ກູກໍເອົາມາ. ຂອງແນວຮ່ວມມືຮອບດ້ານແຫຼະ. ຣັດເຊຍສົ່ງໃຫ້ບໍ່? ສົ່ງ. ຢາກໄດ້ຫຍັງ? ຢາກໄດ້ໂຕໂປນ ເອົາໄປ. ຢາກໄດ້ຢາສ ເອົາໄປ. ຢາກໄດ້ໂອເຣຊນິກ ເອົາໄປ. ບໍ່ໄດ້ຍາກ ຍິງໃຫ້ເຂົາເບິ່ງໂລດ. ຕອນມຶງມີໂອກາດຍິງນີ້ ຕາຍບໍ່ອາເມລິກາ? ແລ້ວໃຜຊິປະກາດແຊກບາດນີ້? ໃນເມື່ອເຂົາປະກາດແລ້ວ ປະຊາຊົນໝົດປະເທດເຂົາພ້ອມໃຈກັນແລ້ວ ເຂົາອອກມາແລ້ວ ບໍ່ມີຝ່າຍຄ້ານແລ້ວດຽວນີ້ເນາະ. ຜູ້ໃດຢູ່ໄດ້ກໍຢູ່ ຢູ່ບໍ່ໄດ້ກໍຈຳເປັນແຫຼະເນາະ. ພວກທີ່ຢູ່ອາໄສໃນອິດສະຣາແອນ ດຽວນີ້ພາກັນຮ້ອງໄຫ້ ຢາກອອກຈາກອິດສະຣາແອນ. ບໍ່ອອກກໍບໍ່ໄດ້ ຄັນຖືກທຳລາຍຢູ່ຄູ່ມື້ແນວນີ້ ມັນຊິກິນຫຍັງ? ນ້ຳມັນຊິໃສ່ລົດກໍບໍ່ມີດຽວນີ້. ປະກາດກັນແລ້ວ ລຽບຮ້ອຍແລ້ວ. ຜູ້ໜຶ່ງໃສ່ໄດ້ແຕ່ລິດ 2 ລິດ 3 ລິດ ແລ້ວມັນຊິໄປຮອດໃສ? ຄັນຊິໜີກໍໜີບໍ່ໄດ້ ໄປບໍ່ເກີນ 20 ກິໂລກໍໝົດແລ້ວເດ້ ນ້ຳມັນ 3 ລິດ. ແຕ່ກີ້ສະໜຸກໃສ່ເຕັມຖັງ ຂີ້ຮ້າຍສຸດກໍ 70-80 ລິດ 50-60 ລິດ 40 ລິດ. ດຽວນີ້ບໍ່ໄດ້ ໄດ້ແຕ່ 3 ລິດ 2 ລິດ 3 ລິດ. ປະເທດເປັນແນວໃດລະບາດນີ້? ຈະເລີນບໍ່? ພວກບັນດາຜູ້ໄປອອກແຮງງານຢູ່ຫັ້ນນະ ໄຫ້ຢາກກັບຄືນປະເທດແລ້ວບາດນີ້ ເພາະມັນຊິຕາຍ. ເຂົາບໍ່ໄດ້ສົນໄດ້ວ່າຜູ້ໃດແມ່ນຜູ້ໃດ ຜູ້ໃດເປັນປະເທດໃດປະເທດໃດ ບໍ່ສົນແລ້ວ. ມັນຍິງກັນຫຼິ້ນແລ້ວບາດນີ້. ແຕ່ອີຣານກໍບອກ ຂ້ອຍຈະບໍ່ຍິງໃສ່ເຂດທີ່ຢູ່ອາໄສພົນລະເຮືອນ. ບ່ອນພົນລະເຮືອນຢູ່ ຂ້ອຍຍິງບ່ອນດຽວ ຄືບ່ອນທີ່ເນທັນຍາຮູຢູ່. ມີໃຜຢູ່ຫັ້ນຕາຍຢ່າຫົວແມ່ມັນກໍຍິງເລີຍ. ດີແຕ່ມັນບໍ່ຢູ່ມື້ນັ້ນ ມັນກຽມໄປຫາອາເມລິກາ. ໝຸ່ນເລີຍເນາະ. ມັນເປັນແນວນັ້ນ ສະພາບການເປັນແນວນັ້ນເດ້ ທີ່ເຫັນນັ້ນແຫຼະ. ອີຣານອຶດບໍ່ລູກສອນ? ບໍ່ໄດ້ອຶດດອກ ເຂົາສ້າງບັກຫຼາຍໆ. ດຽວນີ້ຈັກເກົາຫຼີເໜືອກັບຈີນໄດ້ເອົາໃຫ້ອີກ ເພາະວ່າເກົາຫຼີເໜືອກັບອີຣານກໍມີເຊັນສັນຍາຮ່ວມມືຍຸດທະສາດຮອບດ້ານຄືກັນ ເຊິ່ງມີຣັດເຊຍເປັນຕົວແກນນຳເລີຍ. ສະນັ້ນດຽວນີ້ ບັນດາສະພາຂອງພວກຕາເວັນຕົກ ເວົ້າຊັ້ນຊະ ສະພາເອີຣົບ ພາກັນເວົ້າດຽວນີ້ ສິ່ງທັງໝົດທີ່ເຮັດຂຶ້ນມານີ້ ແມ່ນອັງກິດເຮັດ. ເຂົາເວົ້າຊີ້ໂລດເດ້ ແມ່ນອັງກິດເປັນຜູ້ກໍ່. ແຕ່ຜູ້ທີ່ຈະຢຸດອັນນີ້ໄດ້ ມີແຕ່ຣັດເຊຍປະເທດດຽວ. ນີ້ ບັນດາສະມາຊິກສະພາຂອງເຂົາພາກັນອອກມາເວົ້າແລ້ວ ຖ້າຣັດເຊຍບອກວ່າຢ່າຢຸດ ມັນບໍ່ມີວັນຢຸດເລີຍ. ຖ້າຣັດເຊຍບອກວ່າຢຸດ 1 ວິນາທີກໍຢຸດໄດ້. ເຂົາເວົ້າກັນແນວນັ້ນລະດຽວນີ້. ສະນັ້ນ ສູຊິເຕົ້າໂຮມ 150 ປະເທດ ຮ້ອຍເທົ່າໃດປະເທດກໍຢ່າ ອັນມີໃນໂລກນີ້ ຕັ້ງກັນຂຶ້ນມາໂລດ ໃຫ້ມັນໄດ້ 200 ປະເທດ 300 ປະເທດກໍຢ່າມັນ. ບອກວ່າໃຫ້ຢຸດສົງຄາມ ບໍ່ມີຢຸດ ຖ້າຣັດເຊຍບອກວ່າບໍ່ຢຸດ. ນີ້ ອອກຈາກບັນດາສະພາ ອອກຈາກບັນດາສະມາຊິກສະພາສູງຂອງເອີຣົບ ເວົ້າແລ້ວ. ເຂົາວ່າຊິໄປຮ້ອງຫາອາເມລິກາ ຮ້ອງໃຫ້ສູຮ້ອງຕາຍດັບໂຄດ ກໍບໍ່ມີໃຜມາຊ່ວຍສູໄດ້. ເພາະວ່າຊາວອາເມລິກາມັນບໍ່ໄດ້ຮັກຊາດ ມັນຢູ່ຫັ້ນມັນກິນເງິນ ມັນຢູ່ຄວາມສະໜຸກສຸກສະບາຍຊື່. ຖ້າມື້ໃດອາເມລິກາມັນເກີດຄວາມອົນລະວົນ ອົນລະເວງກັນຂຶ້ນມານະ ຄືທຸກວັນນີ້ ບໍ່ມີໃຜຢາກຢູ່ແລ້ວ ອາເມລິກາ ບໍ່ມີໃຜຢາກຢູ່ແລ້ວ. ຢູ່ກໍຢູ່ບໍ່ມີຄວາມສຸກແລ້ວເດ້ເນາະ. ສະນັ້ນ ທຣຳຈຶ່ງບອກວ່າເຕະພວກເຮັດມານີ້ຖິ້ມໝົດ. ພວກນີ້ມັນແມ່ນພວກບໍ່ຮັກຊາດ. ພວກນີ້ມັນຫາບ່ອນໃດຢູ່ເຢັນເປັນສຸກ, ບ່ອນໃດມີຢູ່ມີກິນ, ບ່ອນໃດທີ່ເອີ້ນວ່າຢູ່ສະໜຸກສຸກສະບາຍ ມັນລະໄປຢູ່. ຄວາມຮັກຊາດມັນບໍ່ມີເນາະ. ມັນໄປຢູ່ພຸ້ນ ມັນມີເງິນ ມັນວ່າ ໂອ້ ຂ້ອຍກໍຮັກຊາດ ຮັກຊາດ ຫາຫຍັງ ມັນໜີໄປຢູ່ພຸ້ນ ມັນຊິໄປຮັກຊາດຈັ່ງໃດ? ພວກນີ້ບໍ່ໄດ້ຮັກຊາດ ພວກນີ້ນະເນາະ. ພວກຮັກຊາດນີ້ມັນຢືນຢັດຢູ່ໂລດ ສູ້ໂລດ ທຸກກໍຢູ່ ທຸກກໍສູ້. ຕາມດີພວກໃດມີພາສປອດບ້ານເຂົາແຫຼະ ຢ່າໄປເວົ້າວ່າຮັກຊາດ ມັນຂາຍເບິດແລ້ວ ແມ້ແຕ່ສັນຊາດມັນກໍຍັງຂາຍ ແລ້ວມັນຊິວ່າມັນຮັກຊາດ ອັນນີ້ເປັນໄປບໍ່ໄດ້. ຜູ້ຮັກຊາດຄືຜູ້ທີ່ຢູ່ຄຽງຂ້າງປະຊາຊົນ ສູ້ ຕາຍກໍຕາຍ ບໍ່ໄດ້ຢ້ານ. ຢ້ານມັນເຮັດຫຍັງ? ຜູ້ນີ້ສູ້ຕາຍໄດ້ ຜູ້ໜ້າກໍສູ້ຕາຍໄດ້ ຫຼາຍຄົນສູ້ຕາຍໄດ້ ພວກຂາຍຊາດມັນຊິຢູ່ໄດ້ຈັ່ງໃດ? ດຽວນີ້ມີຄຳສັບໃໝ່ອອກມາອີກເນາະ ເພາະວ່າຢູ່ໃນບັນດາອະດີດສະຫະພາບໂຊວຽດທີ່ແຍກອອກໄປ ພາກັນເວົ້າດຽວນີ້ ພວກຂາຍຊາດຄືພວກໂກງບ້ານໂກງເມືອງ ໂກງກິນທຸກຢ່າງທີ່ມີຢູ່ໃນປະເທດ. ພວກຂາຍຊາດທັງໝົດອັນນັ້ນນະ ເພາະເຂົາບໍ່ໄດ້ຮັກຊາດ. ຄັນເຂົາຮັກຊາດ ເຂົາຕ້ອງເຮັດໃຫ້ປະຊາຊົນເຂົາ ຄັນເຂົາບໍ່ເຮັດໃຫ້ປະຊາຊົນນັ້ນນະ ເພື່ອຜົນປະໂຫຍດສ່ວນຕົວ ເພື່ອຫຍັງ? ແມ່ນພວກຂາຍຊາດທັງໝົດ ບໍ່ມີຜູ້ຮັກຊາດ. ອັນນີ້ທິດສະດີໃໝ່ອອກມາເດ້ ເຂົາບອກວ່າຜູ້ໃດກໍຕາມ ມີອຳນາດແລ້ວໄປໂກງໃສ່ອັນຕົວເອງ ບໍ່ມີໃຜຮັກຊາດ. ເບິ່ງເນທັນຍາຮູ ຄັນວ່າມັນຮັກຊາດນະ ປະຊາຊົນມັນຕ້ອງຮັກຫອມມັນ. ດຽວນີ້ມັນໜີແລ້ວ ມັນຖິ້ມປະຊາຊົນແລ້ວ ເຫັນບໍ່? ແລ້ວຄຳວ່າຮັກຊາດມັນຢູ່ໃສ? ບໍ່ມີ. ມັນຢູ່ເພື່ອຫຍັງ? ເພື່ອໃຫ້ຕະກູນຕົວເອງນີ້ລ່ຳລວຍ ມີຄວາມສຸກ ໃຊ້ຈ່າຍຟຸມເຟືອຍ. ແຕ່ວ່າມື້ນີ້ມັນໄປເຮັດແລ້ວ ເອົາສັດຕູເຂົ້າມາທຳລາຍປະຊາຊົນຕົວເອງ. ນີ້ ອີຣານຢ້ານບໍ່? ອີຣານບໍ່ໄດ້ຢ້ານ. ແຕ່ເມື່ອກ່ອນອີຣານເປັນຫຍັງບໍ່ເຮັດ? ກໍຍ້ອນວ່າເບິ່ງ ມີຜູ້ໃຫ້ຄຳປຶກສາທີ່ດີແລ້ວເດ້. ເບິ່ງສະຖານະການ ເຮົາເອົານີ້ໄປ ອັນນັ້ນໄປ ອັນນັ້ນໄປ ມັນໄດ້ບໍ່? ເຮົາມີເທົ່າໃດດຽວນີ້? ຜະລິດໄດ້ເທົ່າໃດ? ຕ້ອງເບິ່ງຄັກແນ່ກ່ອນຊິເຮັດສົງຄາມ. ນີ້ມີທີ່ປຶກສາແລ້ວສະບາຍບັດເນາະ. ທີ່ປຶກສາກໍຄືອ້າຍໃຫຍ່ຫັ້ນແຫຼະ ບອກວ່າເຈົ້າຕ້ອງເບິ່ງລາຍລະອຽດກ່ອນ. ຍິງໄປມື້ທຳອິດ ຂ່າວທົ່ວໂລກເລີຍ ອີຣານຖືກທຳລາຍຈັ່ງຊັ້ນຈັ່ງຊີ້ແຫຼະ, ສູນວິໄຈອີ່ຫຍັງຕ່າງໆ, ສູນພະລັງງານປະລະມະນູຖືກທຳລາຍ, ລະບົບປ້ອງກັນນ່ານຟ້າຖືກທຳລາຍໄປ 100 200 ຊຸດ. ຂອງປອມທັງມວນ. ມີບໍ່ນາຍພົນຕາຍຢູ່ຫັ້ນ? ມີ. ເພາະວ່າບັນດານາຍພົນໄປເຮັດຫຍັງ? ໄປເຮັດວຽກນີ້ແຫຼະ, ໄປສ້າງຂອງປອມນີ້ແຫຼະ. ຕ້ອງໄດ້ໄປກຳກັບໃຫ້ມັນຄືທີ່ສຸດ. ແຕ່ບັດນີ້ເຂົາເອົາຄືນແລ້ວເປັນແນວໃດບັດນີ້? ໃຊ້ລະບົບປ້ອງກັນ ປາຕຣິອອດ ກາຍເປັນປາຕຣິອົດ ອົດໄປແລ້ວ. ດຽວນີ້ບໍ່ເຮັດຫຍັງແລ້ວ, ມັນນອນເຊີຍຢູ່. ໄອຣອນດອມເປັນແນວໃດ? ເຮືອນເຫຼັກເພິ່ນນັ້ນ ຍິງຕົວເອງຕາຍດຽວນີ້. ອັນນີ້ເຫັນບໍ່? ສະນັ້ນ ດຽວນີ້ເຂົາຈະທຳລາຍທຸກຢ່າງເນາະ ທີ່ເປັນພື້ນຖານເສດຖະກິດຂອງອິດສະຣາແອນ. ເດີ່ນບິນທຳລາຍ. ຄັນບໍ່ມີເດີ່ນບິນເຮັດໃດມັນຊິບິນໄດ້? ມັນກໍບິນບໍ່ໄດ້. ການຂົນສົ່ງກໍບໍ່ໄດ້. ທ່າເຮືອທຳລາຍ. ນີ້ ເຂົາບໍ່ຈົ່ງໄວ້. ຈົ່ງໃຫ້ເຈົ້າເຂັ້ມແຂງເຮັດຫຍັງ? ຄັນໃນເມື່ອໄດ້ທຳລາຍ, ທຳລາຍແມ່ມັນໝົດເລີຍ. ຄັນຊັ້ນເຂົາກໍບໍ່ເອີ້ນວ່າສົງຄາມ. ເຮືອນມັນຢູ່ໃສ ມັນໄປລີ້ຢູ່ໃສ ທຳລາຍໝົດດຽວນີ້. ບໍ່ຄືກັບຣັດເຊຍເຮັດເດ້. ເພາະວ່າຣັດເຊຍເຮັດນີ້ເພື່ອກອບກູ້ເອົາຄົນໂຕເອງທີ່ມີຢູ່ໃນຫັ້ນ. ສະນັ້ນໃຫ້ເກີດຄວາມເສຍຫາຍໜ້ອຍທີ່ສຸດກັບໂຄງລ່າງພື້ນຖານເນາະ, ໂຄງສ້າງຕ່າງໆ ທີ່ເປັນເຮືອນ ເປັນຊານ ເປັນເສັ້ນທາງ ເປັນຂົວ ເປັນຫຍັງ ທຳລາຍໜ້ອຍທີ່ສຸດ. ໂຕໃດທີ່ເຂົານຳໃຊ້ຫຼາຍຈຶ່ງຄ່ອຍທຳລາຍ. ຫັນໄປທຳລາຍສາງອາວຸດ, ຫັນໄປທຳລາຍສາງເຕັກນິກ, ໂຮງງານຜະລິດ, ແຫຼ່ງພະລັງງານທີ່ນຳໃຊ້ເຂົາໃນຫັ້ນ ທຳລາຍ. ແຕ່ອີຣານກັບອິດສະຣາແອນບໍ່ໄດ້ແມ່ນພີ່ແມ່ນນ້ອງເລີຍ, ຄົນລະພາສາເລີຍ. ສະນັ້ນເຂົາບໍ່ເລືອກເນາະ. ຖ້າວ່າອິດສະຣາແອນແນ່ກໍເຮັດເລີຍ, ເຂົາກໍບອກ. ຊາວອີຣານພ້ອມແລ້ວ. ເພາະຝ່າຍຄ້ານຝ່າຍຫຍັງທັງໝົດນີ້ ມັນບໍ່ມີແລ້ວດຽວນີ້, ມັນເຂົ້າມາເປັນໜຶ່ງດຽວແລ້ວ. ເອີ້ນວ່າ ຊິວ່າແນວໃດພາສາລາວເຮົາ ແນວໂຮມປະຕິວັດປົກປ້ອງປະເທດຊາດອີຣານ ນີ້ ເຂົາເປັນແນວໂຮມດຽວກັນແລ້ວ. ຄືເຮົາກັບແນວລາວຮັກຊາດເມື່ອກ່ອນ ທີ່ເຕົ້າໂຮມເອົາຄວາມສາມັກຄີທັງໝົດເຂົ້າມາເພື່ອຕໍ່ສູ້ກັບຈັກກະພັດອາເມລິກາ. ບໍ່ແມ່ນຕໍ່ສູ້ຈັກກະພັດໃດເດ້, ເຮົາສູ້ກັບອາເມລິກາເດ້ ຜ່ານມາເດ້. ລະເບີດ 3 ລ້ານໂຕນນີ້ຍັງມີ USA ເຕັມຢູ່ເດ້ເນາະ. ເປັນແນວນັ້ນ. ສະນັ້ນແຫຼະ ມາຮອດຄູ່ມື້ນີ້ມັນເຫັນແລ້ວ ໂລກເຮົານີ້ ຄວາມອ່ອນແອຂອງຈັກກະພັດນິຍົມມັນເລີ່ມແລ້ວ ມັນມີມາແລ້ວ ແຕ່ເຂົາຍັງບໍ່ຍອມຮັບຊື່ໆເນາະ. ເຂົາຍອມຮັບໄປໃນທາງອື່ນ ທີ່ເຂົາພະຍາຍາມຫຼອກລວງບັນດາຫົວທີ່ເຂົາສອນໃຫ້ຫັ້ນແຫຼະ ໃຫ້ບອກວ່າເຊື່ອໝັ້ນ ເຊື່ອໝັ້ນເຂົາຢູ່ ແຕ່ຄວາມເປັນຈິງແລ້ວມັນເຊື່ອບໍ່ໄດ້ແລ້ວ. ອັນນີ້ ສະນັ້ນແຫຼະ ຕໍ່ໄປນີ້ນະ ຄົນທີ່ຂາຍຊາດ ຄົນທີ່ບໍ່ຮັກປະຊາຊົນ ຄົນທີ່ສໍ້ໂກງ ຈະບໍ່ມີບ່ອນຢູ່. ອັນນີ້ຂ້າພະເຈົ້າເວົ້າໄວ້ໂລດ ບໍ່ມີບ່ອນຢູ່ອີ່ຫຼີ. ຊິໂຕນໄປປະເທດໃດ? ປະເທດໃດກໍບໍ່ຮັບແລ້ວບາດນີ້ ບໍ່ມີໃຜຮັບອີກແລ້ວ ເພາະວ່າເຈົ້າສໍ້ໂກງ. ການໂກງຄືຫຍັງ? ຄືການຂາຍຊາດ ຄືເຂົາເວົ້າຫັ້ນແຫຼະເນາະ. ເຫັນບໍ່ ອີຣານເຄີຍມີປະທານາທິບໍດີທີ່ບໍ່ໄດ້ເອົາເງິນຂອງ ບໍ່ໄດ້ໂກງ ອອກຈາກຕຳແໜ່ງປະທານາທິບໍດີກໍມາເປັນຄູສອນຄືເກົ່າ ຂີ່ລົດເມໄປການຄືເກົ່າ. ສະນັ້ນຊາວອີຣານດຽວນີ້ເຂົາກໍເລີ່ມເຫັນແລ້ວ ເຂົາກໍຕ້ອງເຊື່ອໝັ້ນການນຳຂອງເຮົາເນາະ. ດຽວນີ້ແຮ່ງເຮັດໃຫ້ເຂົາເຫັນອີກ ຄືໂຈມຕີອິດສະຣາແອນ ສີ່ຫ້າມື້ມານີ້ບໍ່ໄດ້ສົນເລີຍ ຍິງ ເຮັດໃຫ້ອິດສະຣາແອນນີ້ເປັນຄືກັບອັນປາແລັສຕິນເນາະ ເຂດກາຊາ ໃຫ້ເຂົາເຫັນລອງເບິ່ງ ເຂົາຊິຢູ່ແນວໃດ ເຂົາຊິໄປແນວໃດເນາະ. ແທນທີ່ເຂົາຊິລຸກຮືຂຶ້ນມາຕໍ່ຕ້ານອີຣານ ເຂົາລຸກຮືໄປຕໍ່ຕ້ານເນທັນຍາຮູດຽວນີ້ ລາງຄົນກໍນັ່ງນົບຢູ່. ບໍ່ແມ່ນນົບເທວະດາຟ້າແທນຫຍັງເດ້ ນົບອີຣານ ບອກວ່າບໍ່ໃຫ້ຍິງມາຫາໄທເຮົາເຖາະ ເພາະສິ່ງທັງໝົດເຮັດບໍ່ແມ່ນໄທເຮົາເປັນຜູ້ເຮັດ ແມ່ນເນທັນຍາຮູເປັນຜູ້ເຮັດຜູ້ສັ່ງ ກຳຈັດແຕ່ມັນພຸ້ນແນ່. ສະນັ້ນ ຊາວອີຣານກໍອອກມາບອກເລີຍດຽວນີ້ ປະທານາທິບໍດີຂອງອີຣານກໍອອກມາເວົ້າ ພວກເຮົາຈະບໍ່ເຮັດຄືແນວນັ້ນ ແຕ່ຖ້າຄັນຄົນອິດສະຣາແອນຫັ້ນນະ ຫາກຍັງຮັກໂຕເອງ ຍັງຮັກປະເທດຊາດ ໃຫ້ເຂົາຫັ້ນໄປນຳຂ້າ ຄັນເຂົາບໍ່ນຳຂ້າ ກໍສະແດງວ່າເຂົາຮັກ ເຮົາກໍທຳລາຍໄດ້. ນີ້ ເຂົ້າໃຈແລ້ວຕິບັດນີ້? ເພາະວ່າສູບູຊາມັນເດ້ ຜ່ານມານະ. ຄັນໃນເມື່ອສູບໍ່ຂ້າມັນຫັ້ນ ກໍຖືວ່າສູຮັກມັນຢູ່. ສິ່ງທີ່ມັນເຮັດກໍຖືວ່າສູເຫັນຖືກຕ້ອງ ສູເຫັນເປັນທຳ. ສະນັ້ນ ສູຕ້ອງໄປຂ້າມັນ. ສູຊິຂ້າໃຜຂ້າໂລດໃນກົງຈັກລັດຖະບານ ໄປເລີຍ. ອີຣານປະກາດອັນນັ້ນເດ້. ຄັນຢາກໃຫ້ກູຢຸດ ຄັນບໍ່ຊັ້ນກູບໍ່ຢຸດ. ນີ້ ກູຕາຍຍັງມີຜູ້ອື່ນມາແທນ ເພາະຜູ້ຊິມາແທນມັນບໍ່ໄດ້ອຶດ. ເຂົາເຫັນແລ້ວວ່າປະຊາຊົນອີຣານອອກມາຫຼາຍລ້ານຢູ່ໃນນະຄອນຫຼວງ ໃຫ້ລັດຖະບານນີ້ທຳລາຍອິດສະຣາແອນ. ເຂົາເວົ້າປານນັ້ນ ເຫັນບໍ່? ສະນັ້ນຊາວອິດສະຣາແອນນີ້ຮູ້ແລ້ວມື້ນີ້. ແຕ່ກີ້ເຂົາຄິດວ່າ ເຂົາຈະຖືກປົກປ້ອງ ຖືກຫຍັງຈາກລັດຖະບານ ພາກັນເຊື່ອໝັ້ນ. ດຽວນີ້ເຫັນແລ້ວ ເຂົາຍິງລູກຊ້າ ກໍວ່າເຂົາບໍ່ມີອັນຍິງ ມັນສ່ຳນັ້ນ. ບັດເຂົາຍິງລູກໄວເໜືອກວ່າສຽງ ຮັບບໍ່ໄດ້ ຂໍອ່ອນຂໍຍອມ. ເປັນແນວນີ້ເບິດ ພວກຈັກກະພັດ. ສະນັ້ນເຂົາບໍ່ຈົ່ງນີ້ ເຂົາບໍ່ຈົ່ງ. ຜູ້ໃດກໍຕາມທີ່ມີແນວຄິດຈັກກະພັດຢູ່ໃນໂລກອັນນີ້ນີ້ ຣັດເຊຍບໍ່ຈົ່ງໄວ້ລະ ຣັດເຊຍຈະປາບ. ເພາະຄັນຍັງມີພວກນີ້ຢູ່ໃນໂລກນີ້ນະ ໂລກນີ້ຈະເຕັມໄປດ້ວຍສິ່ງທີ່ເປື້ອນເປິຄືເກົ່າ ສໍ້ໂກງ ກົດຂີ່ຂູດຮີດ ປຸ້ນຊັບ ຊິງຊັບຫຍັງຕ່າງໆ ມີກອງໂຈນ ມີຫຍັງ ຍັງມີຢູ່. ສະນັ້ນຕ້ອງປາບໃຫ້ມັນເບິດ. ບໍ່ເບິດລຸ້ນນີ້ລຸ້ນໃໝ່ປາບ. ບໍ່ຕ້ອງເວົ້າເລື່ອງຄວາມສາມັກຄີ ບໍ່ຕ້ອງເວົ້າເລື່ອງຫຍັງກັບກຸ່ມໂຈນ. ນີ້ ຍິ່ງເຈົ້າໄປສາມັກຄີ ຍິ່ງມັນເຂົ້າມາຢູ່ໃນຕຳແໜ່ງສູງໆແລ້ວ ຍິ່ງມັນເຮັດ. ສະນັ້ນມັນຈຶ່ງກຳເອົາບັນດາທະນາຄານ ສກສ ອົງການຕ່າງໆ ອົງການອະນາໄມເນາະ ອະນາໄມໂລກ ຟັງໄດ້ວ່າອະນາໄມໂລກ ຖືວ່າມັນຈະເຮັດໃຫ້ໂລກນີ້ບໍ່ມີຄົນດີ. ເອົາໄປໃສປ່ອຍໄວຣັສຢູ່ຫັ້ນ. ດຽວນີ້ເລີ່ມອີກແລ້ວນີ້ ເລີ່ມສ້າງໄວຣັສຂຶ້ນອີກມາແລ້ວ ແຕ່ວ່າຊິໄປປ່ອຍຢູ່ໃສຍັງບໍ່ຮູ້. ບ່ອນໃດມີຄວາມສະຫງົບຢູ່ຫັ້ນແຫຼະ ມັນຈະໄປປ່ອຍ. ເລີ່ມສ້າງຕົວໃໝ່ອີກແລ້ວ. ບໍ່ແມ່ນວ່າບໍ່ສ້າງເດ້ ເຂົາສ້າງຢູ່ຕະຫຼອດເດ້ນີ້ ແຕ່ເຂົາຍັງຊອກຫາປະເທດໃດຊິໄປປ່ອຍ ບ່ອນທີ່ມັນປ່ອຍແລ້ວມີຄວາມວຸ່ນວາຍໄປທົ່ວໂລກເນາະ. ສະນັ້ນ ອັນນີ້ຕ້ອງໄດ້ລະວັງນຳກັນເນາະ. ນັກທ່ອງທ່ຽວນີ້ມັນຖືໄປຫຼອດດຽວນີ້ບໍ່ມີໃຜຮູ້ເດ້ ຍັດໃສ່ເລັບມືໄວ້ກໍໄດ້ເນາະ ຫໍ່ໃສ່ເລັບມືມາຖິ້ມບ່ອນໃດບ່ອນໜຶ່ງ ຈັກທິດສອງທິດ ໂຕນັ້ນແຕກປັບ ມັນກໍກະຈາຍເລີຍ. ບາດນັ້ນຜູ້ໃດໄປນັ່ງຢູ່ຫັ້ນກໍຕິດຕໍ່ເລີຍ. ມັນເປັນແນວນັ້ນ. ອັນນີ້ມັນເຂົາຄິດມາເພື່ອຫຍັງ? ເພື່ອທຳລາຍໂລກ ເພື່ອໃຫ້ຕະກູນເຂົາໄດ້ຢູ່ດີກິນດີ ໄປໃສສຳບາຍ ຢາກທ່ຽວໃສກໍທ່ຽວ ເຂດຂອງເຂົາຢູ່ເຂົາຫ້າມເຂົ້າ ເຂົາຫ້າມບໍ່ໃຫ້ໄປ. ສະນັ້ນ ເຂົາເປັນຫຍັງຈຶ່ງຢາກປຸ້ນຊັບພະຍາກອນຂອງໂລກ? ກໍຍ້ອນວ່າເອົາໄປຮັບໃຊ້ເຂົາ. ຄັນເຂົາທຳລາຍຣັດເຊຍໄດ້ ແຮ່ງໝົດເລີຍ ໝົດເລີຍ ໂລກນີ້ບໍ່ເຫຼືອ. ຄົນລາວນີ້ກໍຈັກຊິເຫຼືອຊື່ບໍ່ເຫຼືອຊື່ແລ້ວບັດລະ ຄັນເຂົາເອົາຣັດເຊຍໄດ້. ດຽວນີ້ຊາວອາຟຣິກາເຂົາຮູ້ແລ້ວ. ສະນັ້ນຕ້ອງປົກປ້ອງຣັດເຊຍ. ປົກປ້ອງຣັດເຊຍເຮັດຫຍັງ? ຕ້ອງຮ່ວມມືເຂົາ. ຫຼາຍປະເທດ ປະທານາທິບໍດີຂອງເຂົາອອກມາປະກາດເລີຍ ພວກເຮົາຈະປົກປ້ອງຣັດເຊຍ. ເພາະຄຳວ່າປົກປ້ອງບໍ່ແມ່ນວ່າຊິໄປຢືນປ້ອງກັນ ເອົາທະຫານໄປອັນນັ້ນຢູ່ຣັດເຊຍ ບໍ່ແມ່ນ. ຄືການຮ່ວມມື. ຮ່ວມມືແນວໃດ? ດ້ານເສດຖະກິດ. ຄັນໃນເມື່ອມີເສດຖະກິດແລ້ວ ມັນກະຂະຫຍາຍໄປເອງ. ດ້ານການເມືອງ ດ້ານການທະຫານ ດ້ານຫຍັງ ມັນຄ່ອຍໄປເນາະ. ຫຼາຍປະເທດນີ້ ການທະຫານ ການຮ່ວມມືມີ ແຕ່ວ່າເສດຖະກິດບໍ່ມີ ມັນກໍບໍ່ກ້າວ ບໍ່ໄປໃສ. ສະນັ້ນ ບັນດາປະເທດອາຟຣິກາຈຶ່ງບອກວ່າ ພວກເຮົາຈະຮ່ວມມື ແລະ ປົກປ້ອງຣັດເຊຍ. ອອກຈາກປາກເຂົາແລ້ວດຽວນີ້. ເພາະວ່າຄຳວ່າປົກປ້ອງ ຄືຂ້າພະເຈົ້າເວົ້າ ມັນບໍ່ແມ່ນວ່າຊິເອົາຄົນໄປຢືນປົກປ້ອງຫຍັງ ບໍ່ແມ່ນ. ມັນຄືການຮ່ວມມື ການໃຫ້ຄວາມຮ່ວມມືທີ່ດີ ອັນນັ້ນຄືການປົກປ້ອງອັນໜຶ່ງ. ແລ້ວຣັດເຊຍກໍບອກວ່າ ຢູ່ໃນນີ້ບໍ່ໃຫ້ເວົ້າເປັນໂດລາ ບໍ່ໃຫ້ເວົ້າເນາະ. ເງິນເຈົ້າສະກຸນຫຍັງ ກັບເງິນຂ້ອຍສະກຸນຫຍັງ ເອົາມາເວົ້າກັນ. ເຮົາເຮັດທະນາຄານຮ່ວມກັນ ໃຊ້ສອງສະກຸນເງິນນີ້. ປະເທດອ້ອມຂ້າງຢາກມາໃຊ້ກໍໃຫ້ເຂົາເຂົ້າມາເນາະ ເອົາເງິນເຂົາຫັ້ນມາເວົ້າກັນ. ຖ້າວ່າມີການຮ່ວມມື ມັນກໍເປັນເຄືອຂ່າຍດຽວກັນ. ສະນັ້ນ ຣັດເຊຍກັບຈີນຈຶ່ງສ້າງເຄືອຂ່າຍທາງດ້ານການເງິນເນາະ ເອີ້ນວ່າການເງິນຂອງບຣິກ. ດຽວນີ້ເລີ່ມນຳໃຊ້ແລ້ວບໍ່? ນຳໃຊ້ແລ້ວເນາະ. ເງິນໂດລາຢູ່ນີ້ຕົກຈາກເມື່ອກ່ອນທີ່ເຂົາສອງປະເທດນີ້ເຄີຍໃຊ້ຮອດ90%ຮ່ວມກັນ, ແຕ່ມາມື້ນີ້ເຫຼືອ20%, ຖືວ່າ70%ເຂົາໃຊ້ຮ່ວມກັນ, ອີກ20%ແມ່ນຫຍັງບັດນີ້? ກໍຖືວ່າເຂົາຄ່ອຍເຄ່ຽວ ເຄ່ຽວ ເຄ່ຽວ. ໂດຍສະເພາະມັນຍັງມີບັນດາປະເທດອ້ອມຂ້າງທີ່ໃຊ້ໂດລາ ທີ່ເຄີຍມີໜີ້ມີສິນ ມີໜີ້ຕ້ອງຮັບ ໜີ້ຕ້ອງສົ່ງກັນຢູ່ຫັ້ນແຫຼະ, ມັນກໍຕ້ອງໄດ້ເວົ້າກັນ. ຫຼັງຈາກມັນສຳເລັດແລ້ວໝົດ ມັນລົບກັນເທົ່າສູນແລ້ວ, ບໍ່ໃຫ້ເອົາໂດລາເຂົ້າມາເວົ້າກັນ. ເຮັດໄດ້ບໍ່? ໄດ້. ເພາະດຽວນີ້ໂດລານີ້ຕົກຫຼາຍແລ້ວ, ຕົກຫຼາຍແລ້ວ, ບໍ່ມີໃຜຢາກໃຊ້ແລ້ວໃນບັນດາປະເທດຕ່າງໆ. ເພາະເຂົາຮູ້ແລ້ວວ່າມີໄວ້ ມັນອີກວັນໜຶ່ງມັນຈະບໍ່ມີຄ່າ. ເຫັນບໍ່? ຄືເງິນສະໄໝລາຊະອານາຈັກຂອງໄທເຮົານີ້ ປົດປ່ອຍປະເທດແລ້ວ, ພວກທີ່ມີເງິນໂຕນັ້ນຫຼາຍໆ ສຸດທ້າຍບໍ່ມີຄ່າ. ຫຼາຍຄົນຂ້າຕົວຕາຍຍ້ອນກອງເຈ້ຍຫັ້ນ. ສະນັ້ນແຫຼະ ອັນໃດກໍຕາມ ຄັນຄົນມີຄວາມຮູ້ຄວາມສາມາດຫຼາຍນະ ເອົາກ້ອນນັ້ນໄປລົງທຶນໃສ່ເສດຖະກິດ ປະໄວ້ໃຫ້ລູກໃຫ້ຫຼານ ຍັງດີກວ່າທີ່ຫອບເງິນຫັ້ນໄວ້ແລ້ວມັນບໍ່ມີຄ່າ. ຕົວຢ່າງວ່າມີຢູ່20 ລ້ານໂດລາ ໄປລົງທຶນໂລດ. ເພາະວ່າຄັນເຈົ້າຍັງຮັກສາ20 ລ້ານໄວ້ຢູ່ຫັ້ນນະ ສົມມຸດອີກ3-4 ປີທາງໜ້ານີ້ ເຂົາບໍ່ໄດ້ໃຊ້ ມັນກໍບໍ່ມີມູນຄ່າເທົ່າສູນ. ເຈົ້າເອົາໄປໃສກໍບໍ່ໄດ້. ຈາກເສດຖີກາຍເປັນເສດເຈ້ຍເນາະ. ອັນນີ້ເວົ້າຊື່ໆເດ້. ເພາະດຽວນີ້ມັນເຫັນແລ້ວ, ດຽວນີ້ເຫັນແລ້ວ. ອາເມລິກາດີ້ນຮົນທີ່ສຸດດຽວນີ້. ກະໂຕທຣຳເອງມັນກໍອອກມາເວົ້າແລ້ວ. ຖ້າຢາກໃຫ້ອາເມລິກາເຂັ້ມແຂງ ມີແຕ່ຮ່ວມມືກັບຣັດເຊຍເທົ່ານັ້ນ. ມັນອອກປາກໄດ້ແນວໃດ? ເຫັນບໍ່? ກໍເພາະມັນເຫັນແລ້ວ, ມັນເຫັນແລ້ວ. ເມື່ອກ່ອນມັນເຄີຍເປັນເຈົ້າໂລກ ເອີ້ນວ່າຕຳຫຼວດໂລກ. ເພາະວ່າທຸກຄົນຍັງເປີດຕາເບິ່ງກວ້າງຢູ່ໃນເງິນໂຕນັ້ນ. ມັນພຽງແຕ່ລາຍເຊັນ ລາຍເຊັນດຽວເທົ່ານັ້ນ ດີໃຈກັນໝົດທັງປະເທດ. ອະນຸມັດ500 ລ້ານ ໂອ້ໂຫ ເຈັ້ງເລີຍ. ແຕ່ມາມື້ນີ້ມັນເຮັດບໍ່ໄດ້ແລ້ວ. ໄປອະນຸມັດໃສລະບັດນີ້? ເພາະແຕ່ລະປະເທດຫັ້ນນະ ຢູ່ໃນອາຟຣິກາ ເຂົາບອກວ່າ ໂດລາມາຂ້ອຍບໍ່ເອົາ. ແຕ່ກະໂຕປະທານາທິບໍດີມາ ກູກໍຍັງບໍ່ຮັບແລ້ວ ຈະໃຫ້ກູເອົາໂດລາມາເຮັດຫຍັງ? ເຫັນບໍ່? ທຳເຈັບຫົວບໍ່? ເຈັບຫົວ. ດຽວນີ້ອິດສະຣາແອນຄືກັນນີ້ ປະກາດເລີຍ ຂ້ອຍບໍ່ມີສ່ວນຮ່ວມ. ນີ້ ບໍ່ມີສ່ວນຮ່ວມອີກແລ້ວກັບອັນການສູ້ຮົບນີ້. ສະນັ້ນ ອິດສະຣາແອນຕ້ອງແກ້ໄຂບັນຫາຂອງຕົວເອງ. ນີ້ ເພາະມັນຮູ້ແລ້ວເດ້ ຊິໄປສູ້ກັບອີຣານ ຊຶ່ງມີຣັດເຊຍໜູນຫຼັງຢູ່ຫັ້ນ ບໍ່ມີວັນຊະນະ. ເພາະເອີຣົບກໍເວົ້າແລ້ວ ຢາກໃຫ້ສະຫງົບເສິກ ບໍ່ແມ່ນຊິໄປເຈລະຈາກັບອີຣານ. ນີ້ ບໍ່ແມ່ນຊິໄປເຈລະຈາກັບອິດສະຣາແອນ ມີແຕ່ໄປຫາຣັດເຊຍ. ອັນນີ້ເອີຣົບເຂົາບອກແລ້ວ ສະພາເຂົາບອກແລ້ວ ບັນດາການນຳທັງຫຼາຍຍັງເມົາຢາກັນຢູ່ຫັ້ນ ບໍ່ຮູ້ທີບ. ບໍ່ຮູ້ທີບ ແຕ່ວ່າສະມາຊິກສະພາເຂົາບອກແລ້ວ. ຈ ຈົ້າຢ່າສູ່ເອົາບັນຫາຕ່າງໆໄປກົດດັນໃຫ້ຣັດເຊຍສືບຕໍ່. ເຂົາບອກນີ້ ມາດຕະການຄວ່ຳບາດຫັ້ນນະ ບໍ່ໄດ້ເຮັດໃຫ້ຣັດເຊຍອ່ອນເພຍເປຍລອຍ ເພາະວ່າຣັດເຊຍເຂົາຢືນດ້ວຍຕົວເອງ ເຂົາບໍ່ໄດ້ອາໄສໃຜເບິດ. ຣັດເຊຍນີ້ຢືນດ້ວຍຕົວເອງທຸກຢ່າງ ຕ່າງແຕ່ວ່າອັນໃດທີ່ເມື່ອກ່ອນເນາະ ມັນລົງທຶນແພງ ຕ້ອງຊື້ ແນ່ນອນເຂົາຊື້ ແຕ່ວ່າອັນນີ້ມີປະໂຫຍດສຳລັບເຂົາສ່ຳໃດ? ບໍ່ໄດ້ມີປະໂຫຍດຫຍັງໝົດ. ຄິດໄລ່ໃສ່ລາຍຮັບຂອງປະເທດເຂົານະ ລາຍຈ່າຍໂຕນີ້ 0.01% ແລ້ວມັນຊິໄປກະທົບຫຍັງ? ເຫັນບໍ່? ແຕ່ວ່າອາເມລິກາກະທົບບໍ່? ກະທົບ. ດຽວນີ້ຄ້າຂາຍກັບຣັດເຊຍ 20% ກັບຈີນເທົ່າໃດ? 30-40% ກະທົບບໍ່? ກະທົບ ກະທົບຮ້ອຍເລີຍ. ດຽວນີ້ແຮ່ງໄປໄລ່ຄົນງານອອກອີກ. ເວົ້າຊື່ໆແຫຼະ ແຮງງານນີ້ແຫຼະຄືສິ່ງທີ່ຊຸກຍູ້ເສດຖະກິດຂອງຊາດ. ເອົາ ປະເທດຟາກຫ້ວຍ ລອງເບິ່ງແມ້ ແຮງງານຕ່າງປະເທດໜີໝົດນີ້ ເສດຖະກິດລົ້ມເລີຍ ລົ້ມໂລດ. ໃຜຊິຖຽງກໍຖຽງໂລດ ເພາະວ່າຄົນງານພວກນີ້ນີ້ນະ ໄປສ້າງລາຍຮັບໃຫ້ປະເທດເຂົາຫຼາຍເນາະ. ສະນັ້ນ ຄັນເຂົາໜີເບິດ 3-4 ລ້ານ 5 ລ້ານຄົນນີ້ນະ ບໍ່ມີດອກວ່າຊິຢູ່ໄດ້ ບໍ່ມີ ປິດກິດຈະການໝົດ ບໍ່ວ່າພາກລັດ ບໍ່ວ່າພາກເອກະຊົນ ເຂົາຊ່ວຍກັນເອງບໍ່ໄດ້ ບໍ່ຄືຣັດເຊຍ. ນີ້ແຫຼະ ຜູ້ນຳເຮົາຈຶ່ງສອນວ່າ ໃຫ້ເພິ່ງຕົນເອງ ກຸ້ມຕົນເອງ. ການເພິ່ງຕົນເອງ ກຸ້ມຕົນເອງ ບໍ່ແມ່ນຊິໄປສໍ້ໂກງເອົາມາແລ້ວໃຫ້ມັນລວຍເດ້ ຕ້ອງເຮັດທາງດ້ານເສດຖະກິດ. ສະນັ້ນ ຕ້ອງສະໜອງດິນ ສະໜອງຫຍັງໃຫ້ເຂົາ ເພື່ອໃຫ້ເຂົາກຸ້ມຕົນເອງໄດ້. ແຕ່ຄັນເຮົາໄປຍຶດດິນ ຍຶດດອນ ຍຶດອັນນັ້ນຂອງເຂົາແລ້ວ ມັນຊິເອົາຫຍັງມາກຸ້ມຕົນເອງ? ເງິນສົ່ງເສີມເຂົາກໍຕ້ອງໄດ້ໃຫ້ມີ. ໂອ້ ເຂົາຢາກເຮັດຫຍັງ? ຢາກເຮັດອັນນີ້ ລາຍໄດ້ມັນເທົ່າໃດຕໍ່ປີ? ໄລ່ມາໃຫ້ເບິ່ງດູ ຄັນພວກເຈົ້າເຮັດ. ແລ້ວລັດຖະບານນີ້ກໍຕ້ອງບອກວ່າ ເຮັດອັນນີ້ແລ້ວ ຂ້ອຍຮັບປະກັນການຊື້ ເພື່ອເອົາໄປຈຳໜ່າຍໃຫ້ເຈົ້າ ມັນຈຶ່ງເປັນໄປໄດ້. ຖ້າວ່າລັດຖະບານບໍ່ເຮັດຫຍັງ ປະຊາຊົນເປັນຜູ້ຜະລິດ ຜະລິດ ຜະລິດ ບໍ່ມີບ່ອນຂາຍ ຕາຍໂລດ. ໂອ້ ເຈົ້າຢາກຂາຍໄດ້ນີ້ ຕ້ອງເອົາເງິນມາໃຫ້ຂ້ອຍເດ້ ຂ້ອຍຊິແລ່ນໃຫ້. ເຂົາເຮັດມາຊິລົ້ມຊິຕາຍ ຍັງໄປຖາມເອົາເງິນນຳເຂົາຢູ່ນີ້ ມັນບໍ່ໄດ້ເນາະ. ໂອ້ ເຮັດໂຕນີ້ຕ້ອງມີຄ່າໃຊ້ຈ່າຍ ຕ້ອງໄດ້ຈ້າງຂ້ອຍເດ້ ຂ້ອຍຊິເຮັດໃຫ້ ເລື່ອງບ່ອນຄ້າບ່ອນຂາຍນີ້. ອັນນີ້ຄືຂໍ້ເສຍອັນໜຶ່ງເນາະ ສຳລັບການບໍລິຫານລະດັບຊາດ. ຄັນມາຖາມເອົາແນວນັ້ນນະ ກໍຖືວ່າໝົດເນາະ ໄປບໍ່ລອດ. ສ້າງສັງຄົມນິຍົມຄືສ້າງຫຍັງ? ແມ່ນການສ້າງເຮັດໃຫ້ຊີວິດການເປັນຢູ່ດີຂຶ້ນກ່ອນແຕ່ເກົ່າ ເພື່ອໃຫ້ສັງຄົມມັນດີຂຶ້ນກ່ອນແຕ່ເກົ່າ. ຈາກຈ້າງຮຽນມາຮຽນຟຣີ, ຈາກປິ່ນປົວເສຍຄ່າ ຕ້ອງປິ່ນປົວຟຣີ ບໍ່ເສຍຄ່າ. ຕ້ອງມີລະບົບປະກັນສຸຂະພາບທີ່ດີ. ອັນນີ້ ຄັນຜູ້ໃດເຄີຍຢູ່ໃນສະຫະພາບໂຊວຽດນະ ຈະເຫັນນີ້ເນາະ ຈະເຫັນ. ຮຽນຟຣີບໍ່? ຟຣີເລີຍ. ອະນຸບານເຂົາມີເຂົ້າລ້ຽງພ້ອມ, ລູກຫຼານມີເຂົ້າລ້ຽງພ້ອມຕອນສວຍ. ເປັນແນວນັ້ນລະບົບເຂົາ. ມາຮອດຄູ່ມື້ເຂົາຮັກສາບໍ່? ຮັກສາ. ໂຮງຮຽນເອກະຊົນມີບໍ່? ມີ. ແຕ່ຜູ້ໃດຢາກຮຽນກໍໄປຮຽນ, ແຕ່ວ່າຮຽນແລ້ວບໍ່ໄດ້ຈົບ, ຈົບມາແລ້ວບໍ່ໄດ້ເຮັດວຽກເດ້, ບໍ່ເອົາເຂົ້າລັດ, ໃຫ້ເຂົາໄປເຮັດເອງ, ເຮັດທຸລະກິດໄປເລີຍ. ເພາະພວກໄປຈ້າງຮຽນນີ້ນະ ແນ່ນອນມັນມາເຮັດວຽກຢູ່ລັດ ມັນກໍຕ້ອງເອົາເງິນຄືນ, ເງິນທີ່ມັນເສຍໄປ. ມັນບໍ່ມີດອກວ່າຊິຄິດເພື່ອປະເທດຊາດໄດ້, ບໍ່ມີ. ແຕ່ວ່າຜູ້ທີ່ໄປຮຽນຟຣີ ຫຍັງຟຣີ ມັນຕ້ອງຄິດວ່າ ໂອ້ ເຮັດແນວໃດມື້ໜ້າຈະໃຫ້ໄດ້ດີກວ່ານີ້. ເມື່ອມັນຖືກຮຽນຟຣີ, ຂ້າພະເຈົ້າກໍໄດ້ຮຽນຟຣີຜ່ານມາເນາະ, ນັບແຕ່ພຸ້ນແຫຼະ ປະຖົມພຸ້ນແຫຼະຂຶ້ນມາ ຮອດອຸດົມ ໄປຮຽນຕ່າງປະເທດກໍຟຣີ. ສະນັ້ນ ໃຊ້ຄວາມຄິດໂຕນີ້ ເຮັດແນວໃດກໍຢ່າ ເພື່ອໃຫ້ລູກຫຼານໄດ້ຮຽນຟຣີຄືກັນ, ເພື່ອໃຫ້ເຂົາມີຄວາມຄິດໃນການສ້າງການສາການພັດທະນາໃຫ້ມັນໄດ້ຟຣີໃຫ້ແກ່ປະຊາຊົນ, ສ້າງເງື່ອນໄຂສະດວກໃຫ້ແກ່ຜູ້ທີ່ເຮັດວຽກ. ເອົ້າ ພໍ່ແມ່ກໍບໍ່ໄດ້ເປັນຫ່ວງ, ລູກຫຼານມີບ່ອນຮຽນແຫຼະ, ໄປຮຽນຫັ້ນ ຮຽນຟຣີ ບໍ່ໄດ້ເສຍຫຍັງ, ປຶ້ມສໍຫຍັງຕ່າງໆມີເບິດ. ພໍ່ແມ່ຜູ້ເຮັດວຽກກໍຕັ້ງໃຈເຮັດວຽກໄດ້ບາດນີ້ເນາະ, ເພາະບໍ່ໄດ້ຫ່ວງເດ້ ຊິໄດ້ຫາເງິນໄປຈ່າຍນັ້ນຈ່າຍນີ້, ມັນກໍບໍ່ເກີດການສໍ້ໂກງ. ຜູ້ໃດບໍ່ດີ ມັນສໍ້ໂກງ ເອົາອອກ, ເຫັນບໍ່? ຕ້ອງເຮັດເດັດຂາດ. ສະນັ້ນແຫຼະ ນີ້ແຫຼະ ສິ່ງທີ່ຄົນອະດີດສະຫະພາບໂຊວຽດເວົ້າວ່າ ດຽວນີ້ປູຕິນເຮັດ ປູຕິນທ້ອນໂຮມບັນດາປະເທດອະດີດສະຫະພາບໂຊວຽດເຂົ້າມາຄືນ. ບໍ່ທ້ອນກໍບໍ່ໄດ້ ເພາະມັນອ້ອມຂ້າງ ມັນປະເທດຮ່ວມມືເບິດແຫຼະເນາະ. ແລ້ວຄົນຣັດເຊຍທີ່ໃຊ້ພາສາຣັດເຊຍຢູ່ໃນຫັ້ນ 70% ບໍ່ແມ່ນໜ້ອຍເດ້ ແຕ່ລະບ່ອນເດ້. ສະນັ້ນດຽວນີ້ຫຼາຍປະເທດກໍເຂົ້າມາ ກາຊັກສະຖານ ເມື່ອກ່ອນກໍຖືກປັ່ນປ່ວນ ກໍເຂົ້າມາ ອຸຊເບກິສຖານ ຕາຈິກິສຖານ ຕຸກເມນິສຖານ ຫຍັງຕ່າງໆ ພາກັນເຂົ້າມາ. ມັນເຫັນແລ້ວເດ້ ຄວາມອ່ອນແອຂອງຟາກຕາເວັນຕົກ ເຂົາເຫັນໝົດແລ້ວ. ສະນັ້ນ ຣັດເຊຍຈຶ່ງໄດ້ບໍ່? ຈຶ່ງໄດ້. ສະນັ້ນ ຢາກຮ່ວມມືກໍຮ່ວມມືເນາະ. ດຽວນີ້ມີຈີນເຂົ້າມາອີກ ແລ້ວໃນອະນາຄົດ ເກຣັກຈະເປັນປະເທດໜຶ່ງທີ່ເຂົ້າມາຢູ່ໃນສະຫະພັນຣັດເຊຍ, ບຸນກາຣີກໍຈະເຂົ້າມາ, ເຊີເບຍກໍຈະເຂົ້າມາ. ຄັນສາມປະເທດເຂົ້າມາ ຫຼາຍປະເທດກໍຈະເຂົ້າຄືກັນ. ເວົ້າຄຳວ່າສະຫະພາບເອີຣົບນີ້ບໍ່ມີ, ຕໍ່ໄປບໍ່ມີແລ້ວ. ແມ່ນໃຜຊິເປັນຕົວການຈັດຕັ້ງຄືນໃໝ່? ເພາະວ່າກຸ່ມຂອງຜູ້ທີ່ບັນຊາໂລກເກົ່ານີ້ມັນໝົດແລ້ວ, ມັນບໍ່ມີແລ້ວ, ມັນຢູ່ບໍ່ໄດ້ແລ້ວ. ມີແຕ່ເຂົາຈະມາຮ່ວມໄມ້ຮ່ວມມືກັບທາງຣັດເຊຍ. ຄັນມາຮ່ວມໄມ້ຮ່ວມມືກັນແນ່ນອນ, ຫຼັກການຂອງຂ້ອຍຄືຕ້ອງມີມະນຸດສະທຳ, ຕ້ອງມີສິນທຳ, ທຸກຄົນຕ້ອງຢູ່ໃນລະບຽບກົດໝາຍ, ມີສິດທິເສລີພາບ, ມີປະຊາທິປະໄຕ. ອັນນີ້ລະບຽບຂອງຂ້ອຍ. ແຕ່ຂ້ອຍບໍ່ເອົາລະບຽບທີ່ວ່າເຈົ້າເປັນໃຫຍ່, ທຸກສິ່ງທຸກຢ່າງຕ້ອງຟັງເຈົ້າ. ອັນນີ້ປະທານາທິບໍດີປູຕິນກໍເຄີຍເວົ້າ, ທຸກວັນຫັ້ນນະ ໄດ້ຍິນແຕ່ວ່າ ເຈົ້າຕ້ອງຟັງຂ້ອຍ, ເຈົ້າຕ້ອງເຮັດຕາມຂ້ອຍ, ເຈົ້າຕ້ອງເຊື່ອໝັ້ນຂ້ອຍ, ເຈົ້າບໍ່ເຮັດຕາມຂ້ອຍ, ເຈົ້າຈະຕ້ອງຖືກແນວນັ້ນແນວນີ້, ມາດຕະການແນວນັ້ນ. ປະທານາທິບໍດີປູຕິນຈົນຖາມວ່າ ແລ້ວມຶງແມ່ນໃຜ? ຄືວ່າມາເວົ້າແນວນີ້? ກູເຮັດຢູ່ບ້ານກູ, ເຮັດຢູ່ເຮືອນກູ, ແລ້ວມຶງແມ່ນໃຜມາບັນຊາກູໄດ້? ມຶງບໍ່ໄດ້ແມ່ນພໍ່ກູຕົວະ. ສະນັ້ນ ມຶງເວົ້າໄດ້ ແຕ່ກູບໍ່ເຮັດນຳ. ພໍເນາະ. ດຽວນີ້ມັນກໍເລີ່ມອ່ອນແອແລ້ວບາດນີ້ ເຫັນບໍ່? ອ່ອນແອຊັດເຈນແລ້ວ. ສະນັ້ນ ອັນນີ້ແຫຼະ ຕົວໜຶ່ງທີ່ເຮັດໃຫ້ໂລກມີການປ່ຽນແປງເນາະ, ຄວາມເຂັ້ມແຂງດ້ວຍການເພິ່ງຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຢືນຢັດຢູ່ໄດ້. ກໍເບິ່ງເອົາ ທະຫານເບິດຕາເວັນຕົກຫັ້ນນະ ມາຕາຍຫຼາຍໝື່ນ, ແຕ່ວ່າສົບຂອງຣັດເຊຍມີແຕ່ 70 ປາຍສົບ ທີ່ຈະມາແລກປ່ຽນກັບຄົນ 5-6 ພັນ, ຄິດເອົາເທົ່ານັ້ນແຫຼະ. ເລື່ອງໜ້ອຍເລື່ອງຫຼາຍໃຫ້ເບິ່ງເອົາເທົ່ານັ້ນ. ແຕ່ວ່າບັນດານັກຂ່າວທັງຫຼາຍຫັ້ນ ມັນບໍ່ເວົ້າດອກ, ອັນນີ້ມັນບໍ່ເວົ້າຮອດດອກ, ພວກສື່ຂ່າວຕາເວັນຕົກ ມັນໄປຫາເວົ້າແຕ່ທີ່ຣັດເຊຍຖືກທຳລາຍເນາະ. ອັນນີ້ເບິ່ງຊັດເຈນເລີຍ. ເອົ້າ ເບິ່ງປະຕິບັດການບັດນີ້ ທິດກ່ອນເນາະ ຈາກວັນທີ 7 ຫາວັນທີ 13 ບໍ່ໄດ້ມາເວົ້າ, ກໍຖືວ່າຂ້າຕາຍໄປທັງໝົດ 9,570 ບັກ. ມັນຊິສ້າງທະຫານແນວໃດໃຫ້ທັນ ແມ່ນບໍ່? 9,570 ບັກ. ອັນນີ້ທິດດຽວນະ. ບັດນີ້ມາເບິ່ງວັນທີ 14 ທີ 15 16 ແລ້ວກະ 17 ເນາະ ຖືວ່າສີ່ມື້. ເຂດພາກເໜືອຂ້າຕາຍໄປ 650 ບັກ, ເຂດພາກຕາເວັນຕົກຂ້າຕາຍ 830 ບັກ, ພາກໃຕ້ຂ້າຕາຍ 820 ບັກ, ເຂດພາກກາງຂ້າຕາຍໄປ 2,085 ບັກ, ເຂດພາກຕາເວັນອອກຂ້າຕາຍໄປ 750 ບັກ, ເຂດດະເນຍບຂ້າຕາຍໄປ 245 ບັກ, ລວມສີ່ມື້ນີ້ເນາະ 5,330 ບັກ. ອັນນີ້ຖືວ່າເຫັນໄດ້ຊັດເຈນແລ້ວ, ມັນບໍ່ມີດອກວ່າເຂົາຊິເຂັ້ມແຂງຕໍ່ໄປ, ບໍ່ມີ. ເປັນຫຍັງມັນມີຢູ່ຫຼາຍ? ເປັນຫຍັງມັນຕາຍຫຼາຍ? ກໍເພາະວ່າທະຫານເຂົາຂົນມາ ຂົນມາ ຂົນມາ, ດຽວນີ້ຢາກໝົດແລ້ວ, ເຢຍລະມັນກໍຢາກໝົດແລ້ວ, ອັງກິດກໍຢາກໝົດແລ້ວ, ຝຣັ່ງກໍຢາກໝົດແລ້ວ, ເອົາມາຕາຍຢູ່ຫັ້ນ. ແຕ່ລະມື້ ແຕ່ລະວັນ ແຕ່ລະເຂດສະໜາມບໍ່ແມ່ນໜ້ອຍ, ມື້ລະ 200 300. ເຂດພາກກາງນີ້ຕາຍຫຼາຍກວ່າໝູ່ ເພາະວ່າມັນຍັງຢູ່ໃນດິນແດນຂອງໂດເນດ ເຊິ່ງເປັນເຂດຖານທີ່ໝັ້ນເນາະ, ຖານທີ່ໝັ້ນຂອງອາເມລິກາ ນາໂຕ. ສະນັ້ນຢູ່ນີ້ໄດ້ກຳຈັດທຸກມື້, ມື້ລະ 500-600 ບໍ່ຫຼຸດເນາະ. ອັນນີ້ເຫັນໄດ້ຊັດເຈນ. ບັດນີ້ມາເບິ່ງການທຳລາຍພາຫະນະ ເຕັກນິກຫຍັງຕ່າງໆເນາະ, ນັບແຕ່ມື້ປະຕິບັດການມາຮອດມື້ວັນທີ 17 ເດືອນ 6 2025 ນີ້ ຍິງຍົນຮົບໄປທັງໝົດ 663 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 63,970 ລຳ, ທຳລາຍລົດລູກສອນ ຖານຍິງລູກສອນທັງໝົດ 611 ຊຸດ, ທຳລາຍລົດຕັງ ຍານເກາະສູ້ຮົບຕ່າງໆ 23,935 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,572 ຄັນ, ທຳລາຍປືນໃຫຍ່ ປືນຄົບໜ້າດິນທັງໝົດ 26,280 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 36,950 ຊຸດ. ໜ້ອຍບໍ່ຕົວເລກນີ້? ບໍ່ໜ້ອຍ. ລົດຕັງຍານເກາະ 23,935 ຄັນ. ມັນໜ້ອຍຫວາ? ບໍ່ໄດ້ໜ້ອຍ, ເຫັນບໍ່? ເກືອບຢາກວ່າ ເບິດໂລກອັນນີ້ນະ ເອົາໄປທ້ອນໂຮມຢູ່ 23,935 ບໍ່ໄດ້ໜ້ອຍເດີ. ບາດນີ້ມາເບິ່ງປືນໃຫຍ່ ປືນຄົບເນາະ 26,280 ຊຸດ. ມັນໜ້ອຍບໍ່? ບໍ່ໄດ້ໜ້ອຍ. ເອົາໄປຕັ້ງແມ 26,000 ຊຸດນີ້ ບໍ່ໄດ້ໜ້ອຍເດ້. ອັນນີ້ແຫຼະເອີ້ນວ່າຄວາມເສຍຫາຍທີ່ເຂົາມີຢູ່ໃນພາກຕາເວັນຕົກ. ຄູນມູນຄ່າມັນເອົາເບິ່ງເນາະ 26,280 ປືນໃຫຍ່ ປືນຄົບ ມັນຊິຖືກເທົ່າໃດ? ເຕັກນິກ ຍານເກາະ ລົດຖັງຫຍັງຕ່າງໆ 36,900 ເກືອບ 40,000 ແຫຼະ. ຄູນເອົາ ຄັນເທົ່າໃດ? ຖືກເງິນເທົ່າໃດເນາະ? ນີ້ ບາດນີ້ຄວາມສູນເສຍດ້ານກຳລັງພົນ ຄູນເອົາໂລດແຫຼະ. ມື້ໜຶ່ງນີ້ບໍ່ຫຼຸດພັນລະ. ຫົວເທົ່າໃດ? ຄ່າຫົວ ມັນໄດ້ບໍ່? ຄອບຄົວບໍ່ໄດ້ດອກ. ເພາະວ່າດຽວນີ້ຄອບຄົວເຂົາໄປຖາມຄົນສູນເສຍ ຄົນສູນຫາຍຫຍັງຕ່າງໆ ລັດຖະບານອຸກຣາຍນາບອກວ່າ ເຂົາຍັງສູ້ຮົບຢູ່ ເຂົາຍັງເຮັດເພື່ອຊາດຢູ່. ໃນຄວາມເປັນຈິງແລ້ວ ເຂົາເປັນສົບໄປແລ້ວ ມີຮອດຊື່ແລ້ວ ແຕ່ເຂົາບໍ່ຮັບ. ບໍ່ຮັບຍ້ອນຫຍັງ? ຍ້ອນຕົວະໄປຕໍ່ເລີຍ ຈະບໍ່ໄດ້ເສຍເງິນ. ອັນນີ້ເປັນແນວນັ້ນ ຜູ້ໃດໄປຟັງຄວາມຈັກກະພັດນິຍົມ ມີແຕ່ຈິບຫາຍວາຍວອດ. ອັນນີ້ ເອົາ ຂໍໃຫ້ທຸກທ່ານສະບາຍດີ.